ຈິງຂອງແທ້ ຢັ້ງຢືນ ບໍ່ແມ່ນເວົ້າໄປຕາມລົມຕາມແລ້ງ ມີຈິງ. ຜູ້ທີ່ຄິດຕ່າງ ຜູ້ທີ່ເຫັນຕ່າງເລື່ອງບ້ານເມືອງ ແລະກະຝັນຕ່າງ. ມື້ນີ້ເອົາຝັນຕ່າງ ຄິດຕ່າງ ມາໃຫ້ພີ່ນ້ອງໄດ້ຟັງໄດ້ຊົມ. ບໍ່ອື່ນໄກພີ່ນ້ອງ ຂໍສະບາຍດີນ້ອງສະຕິວມົວ ມື້ນີ້ເນາະ. ນ້ອງສະຕິວມົວນີ້ເພິ່ນເປັນຊົນຊາດມົ້ງ ເຜົ່າມົ້ງວ່າຊັ້ນໄປ. ເພິ່ນຈະມາອອກລາຍການສະແດງຄວາມຄິດເຫັນເພິ່ນທາງດ້ານການເມືອງ ແລະມຸມມອງຂອງເພິ່ນເນາະ. ເອົາ ເຊີນນ້ອງໃຫ້ພຣີເຊັນຕໍ່ພີ່ນ້ອງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທັງຫຼາຍ. ຂ້ອຍແມ່ນສະຕິວມົວເດີ ຄົນມົ້ງ 100%. ແລ້ວມື້ນີ້ຊິມາສຳພາດນຳອ້າຍນີ້ນະ ອ້າຍຊິສຳພາດ ຂ້ອຍຊິຕອບໃຫ້ ສິດທະລາຫວາ ສົນທະລາ ຜ່ານທີວີສຽງຂອງປະຊາຊົນລາວ. ມື້ນີ້ປະເດັນສຳຄັນທີ່ເຮົາຈະມາຖາມນ້ອງສະຕິວມົວວ່າ ເພິ່ນຄິດ ເພິ່ນມີການຈັດຕັ້ງ ເພິ່ນມີການເຄື່ອນໄຫວ ແລະຄະນະຂອງພວກເພິ່ນ. ເຮົາເຫັນມື້ກ່ອນມີອີກຜູ້ໜຶ່ງ ຊື່ວ່າເຢຍທູເລາະ ອັນນັ້ນແປວ່າເພິ່ນມາເປີດເຜີຍວ່າພວກມົ້ງນີ້ຢາກແຍກຊາດ ແຍກບ້ານ ແຍກເມືອງ. ເຮົາກໍບໍ່ໄດ້ຍິນເນາະ ບໍ່ເຄີຍຮູ້ຈັກ ເພາະເຮົາເວົ້າພາສາມົ້ງບໍ່ເປັນເນາະ ລາວມົ້ງບໍ່ເປັນ. ເຮົາກໍຂໍໂທດນຳ ເພາະວ່າເຮົາບໍ່ເຂົ້າໃຈ. ມື້ນີ້ເຮົາໄດ້ຍິນສຽງເປັນພາສາລາວວ່າມີຈິງ. ທ່ານສະຕິວມົວນີ້ແມ່ນຢັ້ງຢືນຈິງວ່າເພິ່ນຕໍ່ສູ້ແນວໃດ. ເຊີນອະທິບາຍຕໍ່ໄປເນາະ. ໂອເຄ ຂ້ານ້ອຍແມ່ນສະຕິວມົວ ມື້ໃດກໍເວົ້າມື້ນັ້ນຄືເກົ່າ. ຊິບອກໃຫ້ຄົນລາວຮູ້ທົ່ວປະເທດທົ່ວໂລກ ຄົນມົ້ງມາເຮັດປະເທດເທື່ອນີ້ ບໍ່ແມ່ນວ່າຊິມາແບ່ງປະເທດໃຜ. ເຮົາມາເຮັດປະເທດຕາມສິດເສລີພາບຂອງຄົນມົ້ງເຮົາທີ່ມີສິດ ຊິເອົາຢູ່ບ່ອນໃດ ແລ້ວແຕ່ທາງສະຖາບັນໂລກ ທາງ UN ທາງ Geneva Convention ຫັ້ນໃຫ້ ພວກເຮົາຢູ່ໝ່ອງໃດ ເຮົາກໍຢູ່ໝ່ອງນັ້ນ. ແລ້ວໃຫ້ຄົນລາວບໍ່ຕ້ອງເຂົ້າໃຈຜິດວ່າເຮົາຊິໄປແຍ່ງແຜ່ນດິນລາວ ແຜ່ນດິນໄທ ແຜ່ນດິນພະມ້າ ແຜ່ນດິນຂະເໝນ. ຈຳໄວ້ໂລດວ່າແຜ່ນດິນຫັ້ນນະ ປະເທດຫັ້ນນະ ບໍ່ໄດ້ມີໃຜເກີດມານຳຕົນເອງ ມາເປັນປະເທດຂອງຕົນເອງ. ປະເທດ ທຸກໆປະເທດຢູ່ໃນໂລກນີ້ ຄັນເຈົ້າມີສິດແບ່ງໄດ້ ເພິ່ນກໍຊິແບ່ງໃຫ້ເຈົ້າ ຂອບຄຸນຊາດຂອງເຈົ້າ ບໍ່ໃຫ້ສາບສູນຈາກໂລກນີ້ໄປ. ນັ້ນ ອັນນັ້ນຄວາມຈິງ. ມີຫຍັງກໍຖາມມາ. ເຈົ້າ ຢາກຖາມວ່າທີ່ບັນພະບຸລຸດຢູ່ໃນລາວນັ້ນ ໃນລຸ້ນກ່ອນໆ ເພາະວ່າສະຕິວມົວນີ້ເກີດປີ 1970 ເປັນຄົນເກີດ 1970 ແຕ່ວ່າບັນພະບຸລຸດກ່ອນໆທີ່ຍົກຍ້າຍ ຕັ້ງຖິ່ນຖານຢູ່ໃນເຂດນັ້ນ ມາໃນເຂດນັ້ນ ແຕ່ກ່ອນເຄີຍຢູ່ໃນຄົນລາວ ເວົ້າເລື່ອງລາວ ແປວ່າປະເທດລາວ ສູ້ເພື່ອເຜົ່າພັນໂຕເອງ ເພື່ອໃຫ້ເຜົ່າພັນໂຕເອງຢູ່ລອດ ແລະມາຮອດທຸກມື້ນີ້ກໍຢູ່ບໍ່ໄດ້ ໄດ້ອົບພະຍົບມາຕ່າງປະເທດ. ຫຼາຍຄົນວ່າພີ່ນ້ອງມົ້ງນີ້ບໍ່ຢາກຢູ່ໃນປະເທດລາວແລ້ວ ດຽວນີ້ຢາກມີປະເທດໂຕເອງ. ອະທິບາຍເບິ່ງດູ ໃນປະເທດລາວນີ້ຢາກເຮັດແນວໃດກັບປະເທດລາວຕໍ່ໄປ? ຄັນຊິໄປອ່ານຕາມປະຫວັດສາດ ຊິແມ່ນຄົນລາວ ຄົນໄທ ຄົນຂະເໝນ ຄົນພະມ້າ ຄົນຈີນຂຽນກັນສັ່ງ ຈຳໄວ້ໂລດວ່າຄົນມົ້ງຫັ້ນນະ ເປັນເຈົ້າຂອງແຜ່ນດິນເອເຊຍ ກ່ອນມາໂກໂປໂລຊິມານະ. ມາໂກໂປໂລມາ ແລ້ວກໍຝຣັ່ງເສດມາ ແລ້ວກໍອາເມລິກາມາ. ຄົນມົ້ງເຮົາຢູ່ທົ່ວທະວີບເອເຊຍ ຈີນ ໄທ ພະມ້າ ຂະເໝນ ລາວ. ພວກເຮົານີ້ຂາດການຮຽນໜ້ອຍດຽວ ຫຼັກສູດເປັນປະເທດຊື່ໆ ຈົນມັນຮອດ 1800 ຄົນໄທ ລາວ ພະມ້າ ຂະເໝນ ຈີນ ຮູ້ຈັກ ແລ້ວໄປຮຽນມາກ່ອນ ແລ້ວມາເອົາແຜ່ນດິນຫັ້ນແບ່ງເປັນຂອງເພິ່ນເບິດ. ແຕ່ບໍ່ເປັນຫຍັງ ເຮົາກໍມີສິດຄືກັນ ເຮົາກໍມີສິດແບ່ງເປັນຂອງເຮົາຄືກັນ. ຜູ້ໃຫ້ເຈົ້າຄວບຄຸມແຜ່ນດິນເຈົ້າຫັ້ນນະ ທາງ UN ພຸ້ນ ທາງ Geneva Convention ພຸ້ນ ບໍ່ມີໃຜດອກຊິວ່າເກີດແຜ່ນດິນຕົນເອງໄດ້. ເຮົາມີສິດເປັນຄົນຄືກັນ ເຮົາສາມາດຢູ່ນຳຕົນເອງໄດ້. ຄິດວ່າມັນຊິເປັນໄປໄດ້? ບັນພະບຸລຸດຫັ້ນ ເປັນຫຍັງເກາະ? ຄິດວ່າ ທີ່ຢາກມີປະເທດຢູ່ໃນລາວນີ້ ເອົາເປັນປະເທດມົ້ງນີ້ ມັນຊິມີບ່ອນປັນຢູ່ບໍ່ໃນລາວນີ້? ເອົາ ກໍຈັ່ງວ່າຄົນເຮົາເກີດລູກໄດ້ນະ ແຕ່ແຜ່ນດິນຫັ້ນເກີດບໍ່ໄດ້ ແຕ່ແບ່ງໄດ້ ຈົນປະເທດເກີດມາທຸກຮອບມື້ນີ້. ຈຳໄວ້ໂລດ 1954 ຫັ້ນນະ ມີແຕ່ 35 ປະເທດນະ Register United Nation ຫັ້ນນະ ດຽວນີ້ 193 ແລ້ວ ປະເທດນີ້ເກີດມາໄດ້ຊິໃດ? ແລະຕາມຄິດຂອງເຈົ້ານີ້ນະ ວ່າຄົນລາວເຂົາຊິຮັບຮູ້ຢູ່ບໍ່ ການຢາກແຍກປະເທດນີ້ນະ? ເຈົ້າຊິຮູ້ບໍ່ຮູ້ກໍເລື່ອງເຈົ້າ ຂ້ອຍບໍ່ກ່ຽວ ອັນນັ້ນມັນສິດຂ້ອຍ. ມັນຊິບໍ່ເປັນແຕ່ຄວາມຝັນຊື່ໆບໍ່ ຫຼືບໍ່ເປັນຄວາມສ້າງຄວາມແຕກແຍກລະຫວ່າງຄົນລາວກັບພີ່ນ້ອງເຜົ່າມົ້ງ ແຕ່ກ່ອນນີ້ຢູ່ກັນມາດ້ວຍຄວາມຮົ່ມເຢັນເປັນສຸກ ຄົນລາວກັບຄົນພີ່ນ້ອງມົ້ງນີ້ບໍ່ເຄີຍແຕກຫັກ ບໍ່ເຄີຍຜິດຖຽງກັນ ຢູ່ກັນມາ ໃຫ້ໂອກາດ ເຈົ້າຢູ່ເທິງ ຂ້ອຍຢູ່ລຸ່ມ ກໍຢູ່ນຳກັນມາ ບໍ່ໄດ້ແຍກປະເທດ ບໍ່ແຍກເຜົ່າແຍກພັນ ເຖິງຈະມີຫຼາຍເຜົ່າ ແຕ່ຄົນລາວກໍບໍ່ຜິດຖຽງກັນ. ຫຼັງຈາກ 1975 ນີ້ ລາວກໍໄດ້ໜີຈາກປະເທດສ່ວນໜຶ່ງ ພີ່ນ້ອງມົ້ງກໍໜີຈາກປະເທດສ່ວນໜຶ່ງ ແລ້ວພວກເຮົານີ້ເປັນຜົນພອຍຈາກລັດທິຄອມມິວນິດ ເຮົາຈະພາກັນໜີ. ແລະປັດຈຸບັນນີ້ ເອົາຄອມມິວນິດອອກຈາກປະເທດກໍຍັງບໍ່ໄດ້ ເຮົາພັດຊິມາແບ່ງເລື່ອງປະເທດກັນອີກນີ້ ມັນຊິບໍ່ເປັນບັນຫາຕໍ່ໄປອີກບໍ່? ບັນຫາເຮົາບໍ່ຮູ້ໃນອະນາຄົດ ໃຫ້ເຮົາມີປະເທດເຮົາກ່ອນ ແລ້ວຄ່ອຍຊິເວົ້າກັນ. ອັນນັ້ນມັນບັນຫາລາວ ທັງ UN ທັງ Geneva Convention ນັ້ນ ເພິ່ນ endorse ປະເທດລາວເປັນຂອງຄົນລາວ ບໍ່ແມ່ນຂອງຄົນມົ້ງ. ສຶກສອງຄັ້ງ ຄັ້ງນັ້ນຫັ້ນມັນເປັນສົງຄາມລາວ ບໍ່ແມ່ນສົງຄາມມົ້ງ. ມົ້ງເລີຍຖືກຂ້າ ຖືກຕີ ຖືກທໍລະມານ ຈົນຮອດມື້ນີ້ ຕາຍບໍ່ມີໝ່ອງຝັງ. ມັນຈຳເປັນລະ ມົ້ງຕ້ອງມີແຜ່ນດິນມົ້ງ ຝັງກະດູກມົ້ງ. ອັນນັ້ນມັນເປັນກົດສານໂລກ ເຮົາເຮັດໄປຕາມກົດ. ແລ້ວຄິດວ່າພີ່ນ້ອງມົ້ງຈຳນວນສ່ວນໃຫຍ່ນີ້ນະ ຄິດຢູ່ບໍ່? ຄິດຄືທ່ານນີ້ນະ? ຄິດບໍ່ຄິດບໍ່ກ່ຽວ ເພາະວ່າຄົນເຮົານີ້ເກີດມາຄິດຕ່າງກັນ ບໍ່ແມ່ນວ່າຊິຄິດອັນດຽວກັນ. ໂອ້ ຜູ້ຮັກຊາດມັນກໍຕ່າງກັນ. ເຈົ້າຢາກຖາມວ່າ ອົງກອນຂອງພວກທ່ານນີ້ໃນປັດຈຸບັນນີ້ຊື່ຫຍັງ? ຊື່ມົ້ງເຕເຊີ. ມົ້ງເຕເຊີ. ໂອ້ ໝາຍຄວາມວ່າທີ່ຂ້າພະເຈົ້າສາຍອອກໃນກຸ່ມມື້ນັ້ນ ມີຫ້າຫົກເຈັດຄົນນັ່ງຢູ່ຫັ້ນ ແມ່ນບໍ່? ກຸ່ມນັ້ນແມ່ນກຸ່ມ ຂ້ອຍກໍບໍ່ຢາກເວົ້ານຳຄົນນັ້ນຫຼາຍ ເພາະວ່າຄົນນັ້ນແມ່ນກຸ່ມເພິ່ນມາສ້າງບັນຫາໃຫ້ຂ້ອຍ. ໂອ້ ຂ້ອຍບໍ່ໄດ້ ດຽວນີ້ຂ້ອຍຢູ່ລ້າໆ ຢູ່ເສີຍໆ ລໍຖ້າຫົວໜ້າຂ້ອຍ. ຫົວໜ້າຂ້ອຍເປັນຜູ້ດຽວທີ່ມີສິດເຮັດ. ຊື່ຫຍັງເນາະ ຫົວໜ້າເນາະ? ເຊັງຊົງ. ເຊັງຊົງເນາະ. ອ້າວ ມື້ນີ້ພີ່ນ້ອງທ່ານຜູ້ຟັງທີ່ເຄົາລົບ ເຮົາໄດ້ຟັງເຕັມຫູວ່າມີຈິງ ແລະກະທີ່ວ່າເຍຍຕູ້ລໍເວົ້ານັ້ນວ່າມີນັ້ນ ມີແນ່ນອນ ຄອນເຟີມ. ແຕ່ວ່າພີ່ນ້ອງ ພວກເຍຍຕູ້ລໍຫັ້ນມັນເວົ້າຜິດ ມັນເວົ້າວ່າເຮົາຊິໄປແບ່ງແຜ່ນດິນລາວ ມັນບໍ່ຮູ້ຈັກກົດ ມັນຕົວະ. ໂອ້ ໂອ້ ຂີ້ໄຂ່ເນົ່າຫັ້ນນະ. ສະແດງວ່າເຍຍຕູ້ລໍນີ້ເປັນຝ່າຍໃດ ທ່ານກໍພໍຮູ້ຢູ່ບໍ່? ເຍຍຕູ້ລໍຫັ້ນເປັນຝ່າຍວັງເປົາ ວັງເປົາບໍ່ໄດ້ເຮັດປະເທດ. ແມ່ນບໍ່? ເອີ ຄືບໍ່ເຫັນຕໍ່ສູ້ກັບນາຍພົນວັງປາວ? ມັນເປັນລູກຈ້າງ ເປັນໝາລິກ ເປັນໝາວັງເປົາຫັ້ນນະ. ໂອ້ ຄັນຊັ້ນນາຍພົນວັງປາວນີ້ເພິ່ນເຮັດຫຍັງຊັ້ນ ສຳລັບເພິ່ນເຮັດເປັນທະຫານໃນເມືອງລາວນີ້? ເພິ່ນຫັ້ນປ້ອງກັນປະເທດລາວ ໃຊ້ທຸງຊາດລາວ ເພິ່ນບໍ່ໄດ້ເຮັດປະເທດມົ້ງ ບໍ່ໄດ້ກ່ຽວກັບມົ້ງ. ບໍ່ໄດ້ກ່ຽວກັບມົ້ງ ມົ້ງ ກໍມົ້ງ ລາວກໍລາວ. ໂອ້ ແປວ່າ ມັນຕ່າງກັນນີ້ ການຕໍ່ສູ້ໃຫ້ຄົນມົ້ງນີ້ມີໂອກາດໄດ້ຢູ່ໃນລາວນີ້ ທ່ານນີ້ບໍ່ພໍໃຈແມ່ນບໍ່? ດຽວນີ້ເຮົາບໍ່ມີສຸກ ບໍ່ມີກິນ ຍັງຕາຍຄາທີ່ຈົນ ຈັກຊິເວົ້າຈັ່ງໃດກໍດີ ແຕ່ຈຳໄວ້ ຊີວິດດຽວ ມັນຄືຊີວິດດຽວ. One life is one life. ໂອເຄ ມັນສຳຄັນ. ແລ້ວກ່ຽວກັບການພົວພັນພີ່ນ້ອງມົ້ງ ພີ່ນ້ອງລາວນີ້ ທ່ານຄິດຈັ່ງໃດ? ເລື່ອງ ຕອນເຮົາມີປະເທດ ຕອນເຮົາມີປະເທດແລ້ວ ທັງ international law, foreign policy ບໍ່ cover ກັນ. ດຽວນີ້ເວົ້າຫຍັງກໍເວົ້າບໍ່ໄດ້ ເພາະວ່າຍັງບໍ່ໄດ້ມີ foreign policy ມາປົກຄອງກ່ອນ ຄ່ອຍຊິເວົ້າກັນ ບໍ່ໄດ້ສົນ. ໂອ້ ແລ້ວພີ່ນ້ອງທ່ານຜູ້ຟັງທີ່ເຄົາລົບ ອັນນີ້ Steve Moore ເກີດ 1970 ໄດ້ຄວາມຄິດປູກຝັງວ່າ ຢາກມີປະເທດ ຝັນຢາກມີປະເທດ ຢູ່ໃສກໍໄດ້ວ່າຊັ້ນ ບໍ່ໄດ້ແມ່ນແຕ່ປັກຫຼັກວ່າຢູ່ລາວ ໃຫ້ຢູ່ໃສກໍຊິຢູ່ ຢາກຢູ່ຕ່າງຫາກ ອັບອັ້ນຕັນໃຈລະ ຢູ່ກັບລາວ ຢູ່ກັບແກວ ຢູ່ກັບປະເທດເພິ່ນນີ້ນະ ຢາກມີປະເທດ ແລ້ວແຕ່ສະຫະປະຊາຊາດທີ່ໃຫ້ຢູ່ວ່າຊັ້ນ ມາບັດນີ້ໄດ໋ເພິ່ນວ່າ ແຕ່ຈະບໍ່ຜິດກັບຄົນ ສິດຂ້ອຍຢູ່ໃສ ຂ້ອຍກໍຢູ່ຫັ້ນ. ບອກວ່າໃຫ້ຢູ່ໃສກໍຊິຢູ່ ນັ້ນ ແຕ່ເຮົາກໍບໍ່ໄດ້ເຂົ້າໃຈວ່າ ໃນປັດຈຸບັນນີ້ ຂ້າພະເຈົ້າເຂົ້າໄປເບິ່ງໃນເວັບໄຊ ເພິ່ນຂີດເປັນສີເຫຼືອງໆ ອ້ອມຫຼາຍບ່ອນປະເທດ ກວມໄປຮອດຈີນ ກວມໄປຮອດຫວຽດນາມ ກວມໄປຮອດໄທ ອັນນີ້ໝາຍຄວາມວ່າແນວໃດ? ອັນນັ້ນຄົນມີສິດຂີດຫັ້ນແມ່ນຄົນທີ່ບໍ່ໄດ້ເປັນສັນຊາດອາເມລິກາ ມາຢູ່ອາເມລິການີ້ເພິ່ນມີສິດເຮັດປະເທດເພິ່ນ ເພາະວ່າເພິ່ນກໍເປັນຄົນຄືກັນ ເຜົ່າມົ້ງ ເຜົ່າມົ້ງມີສິດມີປະເທດຄືກັນ. ຈຳໄວ້ ປະເທດນັ້ນບໍ່ແມ່ນໃຜຊິເກີດມານຳ ແລ້ວກໍບໍ່ມີສະແຕມມາຈາກເທວະດາພຸ້ນຕີຕົກ ອັນນີ້ເປັນປະເທດຂອງເຈົ້າເດີ ບໍ່ມີໃຜມາແຍ່ງເອົາ ຫຼືວ່າແບ່ງໃຫ້ບໍ່ໄດ້ຜູ້ອື່ນອີກ. ໂອ້ Everyone have the same right. ຢາກເຮັດສະໄຕວ່າ ຂ້ອຍຊິເອົາບ່ອນໃດຂ້ອຍກໍຊິເລືອກ ແມ່ນບໍ່ລະ? ເອົາ ຄັນເຈົ້າມີສິດ ເຈົ້າມີສິດ ຄົນເຈົ້າຕາຍ ຢູ່ບໍ່ລອດ ຊິຫາຍສັບສົນຈາກໂລກນີ້ໄປ ຖືກຊາດອື່ນທໍລະມານ ເຈົ້າມີສິດ. ດຽວນີ້ສົມມຸດວ່າມາໃນອາເມລິການີ້ນະ ເຂົາລົດຊິໃຫ້ພີ່ນ້ອງມົ້ງເຮົານີ້ຕັ້ງຢູ່ກຸ່ມໜຶ່ງແຫຼະ ນີ້ແຫຼະປະເທດເຈົ້າ ຊິບໍ່ພໍໃຈ? ບໍ່ໄດ້ ບໍ່ໄດ້ ບໍ່ມີສິດ. ບໍ່ມີສິດບໍ່? ເພາະວ່າເພິ່ນບໍ່ໄດ້ຂ້າບໍ່ໄດ້ຕີເຈົ້າ ບໍ່ທໍລະມານເຈົ້າ ເຈົ້າມີສິດເອົາແຜ່ນດິນໄດ້ເສຍໃດມາຄອບຄຸມເຈົ້າ. ໂອ້ ກົດເພິ່ນຄົບຖ້ວນແລ້ວ. ສະແດງວ່າຢູ່ເມືອງລາວນີ້ ຂ້າຕີພີ່ນ້ອງມົ້ງນີ້ ຕ້ອງໄປຍາດເອົາຢູ່ຫັ້ນແຫຼະ ແມ່ນບໍ່ລະ? ຍາກແລ້ວ ມົ້ງໃດກໍຊ່າງ ເພິ່ນເອົາມົ້ງໃດ ເຮົາກໍເອົາມົ້ງນັ້ນ ຈາກມົ້ງນັ້ນເຮົາຊິປັບປຸງປັບປົວປະເທດເຮົາ ບໍ່ໄດ້ກ່ຽວກັບໃຜ. ບໍ່ໄດ້ໃຜມາກໍມາເວົ້າກັບຂ້ອຍ ຂ້ອຍມີປະເທດກ່ອນ. ມົ້ງເຕເຊີ ໝາຍຄວາມວ່າກຸ່ມມົ້ງເຕເຊີນີ້ກໍມີຫຼາຍກຸ່ມອີກພີ່ນ້ອງ ສອງກຸ່ມຢ່າງໜ້ອຍ ຢ່າງໜ້ອຍ. ເປັນຫຍັງຂ້າພະເຈົ້າສຽງປະຊາຊົນຈຶ່ງຍົກປະເດັນນີ້ຂຶ້ນມາໃຫ້ພີ່ນ້ອງໄດ້ເຫັນ? ເພາະວ່າພີ່ນ້ອງສົງໄສວ່າເປັນຫຍັງຄົນມົ້ງຈັ່ງບໍ່ຢາກຢູ່ນຳປະເທດລາວ? ເພາະວ່າຍ້ອນລັດຖະບານເຂັ່ນຂ້າ. ບັດມົ້ງປານີຍາທໍຕູ້ເດ ທ່ານສະຕີວ ມົວນີ້ຄິດແນວໃດກັບປານີຍາທໍຕູ້ນີ້? ອັນນັ້ນເພິ່ນເຮັດວຽກຄົນລາວ ຂ້ອຍບໍ່ໄດ້ກ່ຽວ. ມັນໃຊ້ວັດທະນະທຳລາວ ມັນໃຊ້ກົດໝາຍລາວ ບໍ່ແມ່ນກົດໝາຍມົ້ງ. ມັນເກີດມາເປັນມົ້ງ ໄປໃຊ້ລາວ ຂ້ອຍບໍ່ໄດ້ກ່ຽວ ບໍ່ໄດ້ສົນ ບໍ່ຢາກເວົ້າກັບລາວ ບໍ່ຢາກເວົ້າເລື່ອງລາວ. ໂອ້ ບໍ່ແມ່ນວ່າຖືກແຜນເຂົາບໍ່ນີ້ ໃຫ້ມາແຕກແຍກກັບພີ່ນ້ອງລາວໃນຕ່າງປະເທດ ຫຼືພີ່ນ້ອງມົ້ງໃນຕ່າງປະເທດນີ້? ຂະໜາດພີ່ນ້ອງມົ້ງກັບພີ່ນ້ອງມົ້ງກໍຍັງຄິດບໍ່ຄືກັນ ຖຽງກັນຜິດກັນນີ້. ພີ່ນ້ອງມົ້ງ ຜູ້ບໍ່ເຂົ້າໃຈກໍມີ ຜູ້ເຂົ້າໃຈກໍມີ ແຕ່ບໍ່ເປັນຫຍັງ. ການເຮັດປະເທດ ມັນບໍ່ແມ່ນການເຮັດບໍລິສັດ ຫຼືວ່າຄອມມູນິຕີ ມັນຕ່າງກັນ. It's a different level. ໂອ້ ຂໍໃຫ້ເຂົ້າໃຈ. ແລະທ່ານສະຕີວ ມົວນີ້ ຢູ່ໃນຂະແໜງໃດໃນອົງການນີ້ນະ? ຮັບຜິດຊອບເລື່ອງໃດ? ດຽວນີ້ຂ້ອຍບໍ່ໄດ້ມີປະເທດ ຂ້ອຍບໍ່ໄດ້ຕັ້ງໂຕຂ້ອຍເປັນຫຍັງ. ຈັກໜ້ອຍຂ້ອຍຄືສະຕີວ ມົວ ຄົນມົ້ງ 100% ສົດໆ ບໍ່ໄດ້ມີຖານະມີຫຍັງເບິດ. ໃນການຈັດຕັ້ງກໍບໍ່ມີຫວາ? ລາວບໍ່ໄດ້ມີສິດມີການຈັດຕັ້ງເທື່ອ ເພາະວ່າລາວບໍ່ໄດ້ມີປະເທດ. ທາງຄາບິເນັດ ແຕ່ວ່າເປັນກຸ່ມມົ້ງເຕເຊີຊື່ໆ ສະແດງວ່າ ມົ້ງເຕເຊີ ເປັນກຸ່ມຜິດ ເປັນກຸ່ມນອກກົດໝາຍແມ່ນບໍ່ນີ້? ກຸ່ມມົ້ງເຕເຊີນີ້. ລາວເປັນກຸ່ມຢູ່ອາເມລິກາ ລາວເຮັດໄດ້ແຕ່ສາມຢ່າງຄື ໜຶ່ງ ຮຽນຕົວອັກສອນເຮົາ, ສອງ ສາສະໜາ, ສາມ ໄປທາງ ທີ່ກົດໝາຍທາງສະຫະປະຊາຊາດເວົ້າເລື່ອງຂອງເຮົາໃຫ້ເພິ່ນຊ່ວຍໄດ້ແຕ່ສາມຢ່າງນີ້. ຈາກຫັ້ນຕ້ອງເປັນນອກ, ຕ້ອງຢູ່ໃນປະເທດ ຈຶ່ງຊິຕັ້ງໄດ້, ເຮັດໄດ້, ແມ່ນຫຍັງຂ້ອຍຮູ້ຈັກເບິດ. ໂອ້. ເວລານີ້ບໍ່ໄດ້ຍັງຮອດເທື່ອ, ໃຫ້ມັນຮອດເວລາປະເທດມາກ່ອນ ຄ່ອຍຊິເວົ້າກັນ. ເຂົ້າໃຈ. ຂ້າພະເຈົ້າໄດ້ສຳຜັດ ໄດ້ຟັງເຕັມຫູແລ້ວພີ່ນ້ອງ ວ່າຄົນມົ້ງຈຳນວນໜຶ່ງ ຢູ່ໃນປະເທດລາວກໍຈິງ, ເກີດໃນລາວກໍຈິງ, ພໍ່ແມ່ມາແຕ່ລາວກໍຈິງ, ແຕ່ຄວາມເປັນລາວ, ຄວາມເປັນຊິຕິເຊັນລາວນີ້ ເຂົາເຈົ້າປະຕິເສດ. ໜັງສືລາວເຂົາເຈົ້າກໍເກືອບບໍ່ຢາກຮຽນ, ພາສາລາວເຂົາເຈົ້າກໍເກືອບບໍ່ຢາກເວົ້າ. ສະແດງວ່າມົ້ງສຕິວມົວນີ້ຍັງອົດສາເວົ້າຄວາມລາວ ເພື່ອວ່າຈະສື່ສານຕໍ່ໄປ, ແຕ່ສ່ວນໃຫຍ່ແລ້ວບໍ່ຢາກຮຽນຄວາມລາວ. ຄືດັ່ງມາເກີດຢູ່ອາເມລິກາ ກໍຈຳເປັນໄດ້ຮຽນພາສາອາເມລິກາ, ແຕ່ຢູ່ລາວບໍ່ຢາກຮຽນພາສາລາວ. ດັ່ງນັ້ນ ການສື່ສານລະຫວ່າງຄົນລາວຄົນມົ້ງຈຶ່ງຫ່າງເຫີນກັນ. ແທນທີ່ຈະມີຄວາມສຳພັນແໜ້ນແໜ້ນ, ມີຄວາມພູມໃຈທີ່ຢູ່ໃນປະເທດນັ້ນ, ມີຄວາມສະຫງົບ, ແຕ່ກັບກາຍເປັນເຄື່ອງມືທັງສອງຝ່າຍ. ກຸ່ມໜຶ່ງເປັນເຄື່ອງມືໃຫ້ແກວ, ກຸ່ມໜຶ່ງເປັນເຄື່ອງມືແບ່ງແຍກປະເທດ ແລະ ກຸ່ມໜຶ່ງກໍເຂົ້າຄົນລາວ ເປັນສາມພັກຝ່າຍ. ເຮົາເຫັນແຈ້ງແລ້ວ. ດັ່ງນັ້ນ ການຕໍ່ສູ້ທາງການເມືອງນີ້ ເພື່ອໃຫ້ໄດ້ມາຊຶ່ງຄວາມຖືກຕ້ອງ, ຄວາມຍຸຕິທຳສຳລັບປະເທດລາວນີ້ ໃຫ້ລາວຍັງເປັນປະເທດລາວ, ເພາະປັດຈຸບັນນີ້ປະເທດລາວກາຍເປັນປະເທດແກວແລ້ວ. ຄົນລາວທາງນອກ ບໍ່ວ່າມົ້ງ ບໍ່ວ່າເຜົ່າຕ່າງໆ ຍັງຜິດຍັງຖຽງກັນຢູ່, ຍັງຕໍ່ວ່າຕໍ່ຂານກັນ, ມົ້ງກໍຢາກມີປະເທດມົ້ງ, ຂະມຸກໍຢາກມີຄືກັນບໍ? ຖ້າຊາດອື່ນໆ ເຜົ່າອື່ນໆ ຖ້າຄິດດຽວກັນນີ້ ມັນຊິບໍ່ເກີດບັນຫາຂຶ້ນສາລະພັດຢ່າງບໍ? ມັນຈະບໍ່ເປັນເຮັດໃຫ້ພວກສັດຕູນີ້ນັ່ງໃນອຳນາດນານໄປບໍ ພີ່ນ້ອງ? ດັ່ງນັ້ນ ພວກຂ້າພະເຈົ້າໄດ້ຍົກປະເດັນຂຶ້ນມາມື້ນີ້ ແມ່ນມີຄວາມຈິງທີ່ວ່າກ່ຽວກັບເຍຍທຸລໍເວົ້າ ກໍແມ່ນມີຄວາມຈິງ, ບໍ່ແມ່ນພຽງແຕ່ວ່າເຍຍທຸລໍເວົ້າວ່າ ມົ້ງເທເຈີນີ້ຊິໄປແຍກເອົາປະເທດລາວ, ມັນກໍຂຶ້ນກັບຄວາມເຂົ້າໃຈ, ເພາະວ່າມັນບໍ່ມີບ່ອນອື່ນເດ້, ຊິໄປເອົາບ່ອນໃດ? ຊິໄປເອົາປະເທດຈີນນີ້ກໍເປັນໄປບໍ່ໄດ້, ຊິໄປເອົາປະເທດໄທກໍເປັນໄປບໍ່ໄດ້. ເຫັນແຕ່ມົ້ງພວກນີ້ມາແຕ່ປະເທດລາວ, ກໍສະແດງວ່າເປົ້າໝາຍນັ້ນຢາກແບ່ງແຍກປະເທດລາວ, ດັ່ງຄຳກໍລະຫາ ຫຼື ຄຳເຂົ້າໃຈຂອງຕຸລໍກໍໄດ້. ຂ້າພະເຈົ້າເຂົ້າໃຈ. ຈຳໄວ້ໂລດ ທີ່ຜ່ານມາຫັ້ນ ຢູໂກສລາເວຍແມ່ນປະເທດດຽວ ໃນພິບຕາແບ່ງເປັນ 11 ປະເທດຢູ່ໃນຢູໂກສລາເວຍ. ຈຳໄວ້ໂລດ. ທ່ານເຍຍຕຸລໍປຽບທຽບໃສ່ກັບຢູໂກສລາເວຍ. ຢູໂກສລາເວຍນີ້ເຂົາຮ້ອງວ່າ ເຂົາປົກຄອງແບບສະຫະພັນທະລັດ ໄປລວບລວມເອົາປະເທດອື່ນມາເປັນ ເຂົາຮ້ອງຮ່ວມປະເທດຢູໂກສລາເວຍ ແບບຄືຣັດເຊຍໄປເອົາປະເທດບ່ອນອື່ນມາລວມກັນ. ແຕ່ລາວເຮົານີ້ ມັນບໍ່ໄດ້ເຄີຍໄປເອົາປະເທດໃດມາລວມ, ຖືກຕັດອອກມາຈາກປະເທດໄທ, ຖືກຕັດອອກມາຈາກຈີນ, ມັນຢູ່ນີ້, ມັນເຫຼືອເປັນລາວ. ບໍ່ແມ່ນໄປເອົາປະເທດອື່ນມາລວມເຂົ້າ. ລາວເຮົານີ້ຖືກແບ່ງໄປທາງຫວຽດນາມແດ່, ດຽນບຽນຟູ, ຖືກແບ່ງໄປທາງຂະເໝນແດ່, ບັນເຈຍ ບັນເຈີຍ, ຖືກແບ່ງມາທາງໄທແດ່, ຖືກແບ່ງໄປຫຼາຍບ່ອນ ລາວເຮົານີ້. ແລະ ມາບັດນີ້ ເຮົາຍັງຈະມີແນວຄິດແບ່ງອີກ ໃຫ້ມັນເປັນອີກ 10 ຊາດ 20 ຊາດໃນປະເທດນ້ອຍໆນີ້. ພວກເຮົາກໍຈະມີຄວາມພູມໃຈຢູ່ນຳກັນໄດ້ບໍ່? ມັນຊິສະຫງົບຢູ່ບໍ່ ທ່ານຄິດນະ? ຄວາມສະຫງົບບໍ່ສະຫງົບ ມັນບໍ່ສຳຄັນ, ມັນກໍຕ້ອງເກີດຢູ່ແລ້ວ. ທຳມະດາຄອບຄົວໜຶ່ງກໍມີການແຕກແຍກກັນ, ມີການຕໍ່ຖຽງກັນ. ອັນນັ້ນມັນເປັນເລື່ອງຊາດຂອງທຳມະດາ, ຊິມັນໃຫ້ບໍ່ເກີດຂຶ້ນ ມັນກໍປິດບໍ່ໄດ້. ແຕ່ທາງທີ່ດີ ເຈົ້າມີເຈົ້າ ຂ້ອຍມີຂ້ອຍ, ເຈົ້າຄວບຄຸມເຈົ້າ ຂ້ອຍຄວບຄຸມຂ້ອຍ, ນັ້ນແຫຼະຊິເປັນສັນຕິພາບ. ເພາະວ່າດຽວນີ້ຄົນມົ້ງຂ້ອຍຢູ່ທົ່ວທະວີບເອເຊຍບໍ່ມີສັນຕິພາບ, ຕົບຕີຖີບຖຽງ ຂ້າຂ້ອຍຈົນຮອດມື້ນີ້. ຈີນ ໄທ ລາວ ພະມ້າ ຂະເໝນ ທັງຮ່າງກາຍ ທັງຈິດໃຈ ທັງສາສະໜາ ທັງໜັງສື ແມ່ນຫຍັງເບິດ. I have the right to have a country for my people so I can take care of it. ຂ້າພະເຈົ້າຊ່ອຍທ່ານບໍ່ໄດ້ ທ່ານສະຕິວມົວ ວ່າຂ້າພະເຈົ້າຈະສ້າງປະເທດໃຫ້ທ່ານໄດ້. ແຕ່ຂະໜາດປະເທດລາວ ຂ້າພະເຈົ້າກໍຍັງເອົາບໍ່ລອດແລ້ວ. ແມ່ນແລ້ວ ແມ່ນແລ້ວ ເຈົ້າຊ່ວຍຂ້ອຍບໍ່ໄດ້ ແຕ່ທາງສະຫະປະຊາຊາດຫັ້ນນະ ຄືຕົວຢ່າງງ່າຍໆເນາະ ຝຣັ່ງເສດໃຫ້ລາວຄົບຄົ້ນແຜ່ນດິນລາວເປັນເມືອງລາວ, ຝຣັ່ງເສດຫັ້ນໃຫ້ໄທ, ຝຣັ່ງເສດໃຫ້ຂະເໝນ, ຝຣັ່ງເສດໃຫ້ບັກຫວຽດນາມຄືກັນ ນັ້ນ. ເພິ່ນກໍໃຫ້ຂ້ອຍໄດ້ຄືກັນ. ອາເມລິກາຫັ້ນ endorse ປະເທດຫັ້ນມາຕະຫຼອດ ຈົນຮອດມື້ນີ້ຈຶ່ງມີ 193 ປະເທດ. ສາມເຈົ້າໂລກນີ້ນະ endorse. ເຈົ້າ ໃຫ້ດອກ. ດຽວຮັບສາຍກ່ອນເດີ ພີ່ນ້ອງຜູ້ສົນໃຈກໍໂທເຂົ້າມາເນາະ. ເຈົ້າ ໂທເຂົ້າມາໄດ້ພີ່ນ້ອງ. ຮັລໂຫຼ ສະບາຍດີ. ທຳໄດ້ ທຳໄດ້. ໂອ້ຍ ຈະແມ່ນມັນບັກມຸ້ງຂາຍສາດເນາະ. ອ້າວ ເວົ້າໄປໂລດ ເວົ້າໄປໂລດ. ເອີ ຈະແມ່ນມັນຂາຍສາດເນາະ ມັນມາເກີດໃນແຜ່ນດິນເຂົາ ມາເກີດໃນແຜ່ນດິນລາວ ມັນຍັງຢາກໄດ້ແຜ່ນດິນລາວອີກ ມັນມາຢືມແຜ່ນດິນເຂົາເກີດ ມັນກະຍັງ ໂອ້ຍ ຈະແມ່ນມຶງຊົ່ວເນາະ ມຸ້ງເອີຍ. ແມ່ຕູ້ມີເທົ່ານັ້ນບໍ່? ຜູ້ໃດຢາກໂທມາ ເຂົາຍັງວ່າຢາກເປັນເຈົ້າແຜ່ນດິນຢູ່ ໂອ້ຍ. ເຈົ້າ ຈະເປັນມຸ້ງຊົ່ວເອີຍ. ຜູ້ໃດຢາກໂທມາກໍໂທມາພີ່ນ້ອງ. ຂອບໃຈແມ່ຕູ້ທີ່ໂທມາ ເພາະວ່າສະຕິວມົວລາວຮັບຟັງຢູ່. ຈະເປັນ ມຶງມາເກີດໃນແຜ່ນດິນລາວ ມັນດີແລ້ວ ເຂົາໃຫ້ມຶງມາຢູ່ຫັ້ນ. ບໍ່ເຫັນບໍ່ ມຸ້ງຢູ່ເມືອງໄທ ເຂົາກໍຍັງເປັນຄົນໄທ ຮຽນພາສາໄທ ເວົ້າພາສາໄທ. ມຶງມາເກີດຢູ່ເມືອງລາວຫັ້ນນະ ພໍ່ແມ່ມຶງມາຊຸກຫົວຢູ່ໃນຫັ້ນ ດີແລ້ວ ເຂົາໃຫ້ຢູ່ມີສິດມີສ່ວນ. ເອີ ມາຢູ່ໃສກໍຮັກປະເທດນັ້ນຕົວະ ຮັກສາປະເທດນັ້ນຕົວະ. ຍັງວ່າຢາກເປັນຂອງຕົວເອງຢູ່ ມາຢູ່ເຮືອນໝູ່ກໍຢາກເປັນເຈົ້າຂອງ ມັນຖືກບໍ່ ເວົ້າແນວນັ້ນຫາ? ເອີ ໂອເຄ ເທົ່ານັ້ນລະ. ເຈົ້າ ຂອບໃຈຫຼາຍໆເນາະ. ເຫັນລະມັນບໍ່ຄັກໃນຫູນະ. ເຈົ້າ ຂອບໃຈເດີ ຂອບໃຈຫຼາຍໆ. ເອົ້າ ທ່ານສະຕິວມົວ ຕອບແມ່ຕູ້ເບິ່ງດູ. ຂອບໃຈແມ່ຕູ້ ຂອບໃຈຫຼາຍ. ອັນນັ້ນມັນຄວາມຄິດຂອງແມ່ຕູ້ ກໍຄິດໄປຈັ່ງຊັ້ນ ກໍບໍ່ເປັນຫຍັງ. ຈຳໄວ້ ຂ້ອຍບໍ່ໄດ້ເອົາປະເທດເຈົ້າ ຂ້ອຍຊິເອົາປະເທດຂ້ອຍ. ຂ້ອຍເປັນມະນຸດຄືກັນ ຂ້ອຍບໍ່ແມ່ນສັດ. ເຖິງສັດຫັ້ນນະຍັງມີກົດມາຄວບຄຸມສັດ ຂ້ອຍເປັນມະນຸດ ຂ້ອຍກໍຢາກມີກົດມາຄວບຄຸມຂ້ອຍຄືກັນ. ຕອນຂ້ອຍມີແລ້ວ ເຈົ້າຊິມາຢູ່ປະເທດຂ້ອຍກໍໄດ້ ຂ້ອຍບໍ່ໄດ້ຍ້າຍເຈົ້າອອກ ບໍ່ໄດ້ອີ່ຕົນເຈົ້າດອກ ແມ່ຕູ້ເອີຍ. ອ້າວ ພີ່ນ້ອງ ທ່ານຜູ້ຟັງ ເຮົາໄດ້ຍິນ ເອົາ ມາອີກສາຍໜຶ່ງຕໍ່ໄປ ເຊີນ. ມ່ວນ. ຮັລໂຫຼ ສະບາຍດີ. ຮັລໂຫຼ ສະບາຍດີ. ອອກລາຍການທ່ານສະຕິວມົວກັບສຸນທະລາ ມານຕຣີວົງ ເຊີນ. ຮັລໂຫຼ. ເວົ້າເລີຍ ບໍ່ຕ້ອງຟັງທີວີເດີ. ຮັລໂຫຼ. ເຊີນ ເຊີນ ບໍ່ຕ້ອງຟັງທີວີ ມອດທີວີ. ໂອ້ ໂອເຄ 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 ໂອເຄ. ຮັລໂຫຼ ສະບາຍດີ ອ້າຍສຸນທະລາ. ເຈົ້າ ສະບາຍດີ. ໂອ້ ສະບາຍດີ. ຂໍຄວາມເຫັນໜ້ອຍໜຶ່ງໄດ້ບໍ່ເນາະ? ເຊີນ ເຊີນ ຟຣີ. ອັນນີ້ຂໍເຄົາລົບນັບຖືທັງພິທີກອນ ແລະກະທັງທ່ານ ອັນນັ້ນ ພີ່ນ້ອງເຜົ່າມົ້ງເຮົາເນາະ ບໍ່ຮູ້ຊື່ເພິ່ນ. ສະຕິວມົວ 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 ສະຕິວມົວ. ໄປໃນເຊີງໜຶ່ງທີ່ວ່າ ທ່ານຜູ້ຍິງຜູ້ເພິ່ນໂທເຂົ້າມານັ້ນກະຖືກຄວາມເພິ່ນ ແລະກະທ່ານພີ່ນ້ອງມົ້ງເວົ້າມາກະຖືກຄວາມເພິ່ນ. ທຳມະດາ ປະຊາຊົນຕ້ອງການຊາດ ແຕ່ຊາດບໍ່ໄດ້ຕ້ອງການປະຊາຊົນ. ເພາະສະນັ້ນແລ້ວວ່າ ເມື່ອພີ່ນ້ອງເຜົ່າມົ້ງເຂົາເຈົ້າຕ້ອງການຊາດ ເຂົາເຈົ້າກໍຖືກ ມີສິດຂອງເຂົາເຈົ້າຢາກຕ້ອງການຊາດ. ແຕ່ບັນຫາມັນມີຢູ່ວ່າ ຊາດຂອງເຂົາເຈົ້າກໍຄືຢູ່ແຜ່ນດິນລາວ ແລ້ວເປັນຫຍັງບໍ່ຊ່ອຍກັນຕໍ່ສູ້ ຂັບໄລ່ແກວ ຂັບໄລ່ຈີນຫັ້ນອອກ ແລ້ວພ້ອມກັນ. ເຮົາບອກຢູ່ວ່າ ຈະເປັນແມວຫຼືຈະເອົາກໍລາວດຽວກັນ. ປະເທດລາວມັນປະກອບດ້ວຍຫຼາຍຊົນຊາດຊົນເຜົ່າ. ຂ້າພະເຈົ້າເປັນຄົນເຜົ່າ ຂ້າພະເຈົ້າເປັນຄົນເຜົ່າຜູ້ໄທ ບໍ່ເຄີຍທະເຍີທະຍານທີ່ວ່າຢາກແບ່ງແຍກດິນແດນອອກເປັນປະເທດນັ້ນປະເທດນີ້ຢູ່ຫັ້ນ. ອັນນີ້ຂ້າພະເຈົ້າເວົ້າໂດຍຕົງ. ອັນນີ້ທ່ານຮັບໃຊ້ແຜນການຂອງແກວໂດຍຕົງໂລດ. ແກວມັນແບ່ງແຍກໃຫ້ລາວກັບມົ້ງຜິດກັນແລ້ວ ມາແບ່ງແຍກໃຫ້ມົ້ງກັບມົ້ງຜິດກັນອີກ. ໝາສີແມ່ມຶງ. ເຈົ້າ ຂໍໃຫ້ສຸພາບໜ້ອຍໜຶ່ງເນາະ. ບໍ່ເປັນຫຍັງ. ອ້າວ ອັນນີ້ມັນການເມືອງ. ເອີ ມີແຕ່ການເມືອງ ມົວລາວກໍພ້ອມແລ້ວຈະຟັງ. ດ່າກໍບໍ່ເປັນຫຍັງ ວ່າກໍບໍ່ເປັນຫຍັງ. ພີ່ນ້ອງ ໃນປັດຈຸບັນນີ້ ເພິ່ນວ່າຢາກໃຫ້ພີ່ນ້ອງມົ້ງຫັ້ນລວມຕົວກັນຕໍ່ສູ້ກັບແກວ ທ່ານຜູ້ໂທມາກີ້ນີ້ ແລະບໍ່ຢາກໃຫ້ມາແຍກປະເທດອີກ. ແຕ່ວ່າພີ່ນ້ອງມົ້ງບາງສ່ວນນັ້ນຢາກມີປະເທດໂຕເອງ ແລະຢູ່ໃສຊິເອົາເຮັດປະເທດໂຕເອງນັ້ນ? ເຮົາຍັງຄິດບໍ່ອອກເດ້ນີ້ນະ. ຕາຕະລາງແມັດໃດດຽວນີ້ນະ ຊິເອົາເປັນປະເທດໂຕເອງນະ? ເອົາ ເຊີນ. ແມ່ນແລ້ວ ເຈົ້າກໍເວົ້າແມ່ນແລ້ວ ແຕ່ກໍຈຳໄວ້ອີກ ຊິເວົ້າອີກເທື່ອໜຶ່ງ ວ່າຊິແມ່ນປະເທດໃດ ຢູ່ທະວີບໃດກໍຊ່າງ ເຈົ້າຢູ່ໃນປະເທດນັ້ນ ເຈົ້າມີສິດ ສິດເຈົ້ານະຄົບຖ້ວນ ເຈົ້າກໍສາມາດຊິແບ່ງປະເທດນັ້ນເປັນປະເທດເຈົ້າໄດ້. ແລ້ວແຕ່ Geneva Convention ແລະ ທາງ UN ຫັ້ນເພິ່ນ endorse recognize ນະ register officially ໃຜຊິໄປເວົ້າໄດ້? ຊິເວົ້າຕົວຢ່າງຄືງ່າຍໆ ປີທີ່ແລ້ວຫັ້ນນະ Jerusalem Donald Trump say going back take it over. ຂໍສາຍອີກບາດໜຶ່ງ. ປະເດັນຮ້ອນມາອີກແລ້ວ ເຊີນ. ສະບາຍດີ. ເຈົ້າ. ແມ່ນຄວາມເພິ່ນເວົ້າ ໄດ້ກໍບໍ່? ເຈົ້າ. ແມ່ນແນວໃດກໍໃຫ້ເວົ້າແມ້ ແມ່ນແນວໃດ? ເອົາ ເຊີນ. ອັນມັນຢາກແບ່ງອັນເປັນປະເທດອັນມົ້ງເອງຫັ້ນນະ ໃຫ້ມັນໄປໄລ່ແກວກັບເຈັກຫັ້ນອອກ ແກວກັບເຈັກຫັ້ນເຕັມເບິດບ້ານແລ້ວ. ເຈົ້າ ເຈົ້າ. ໃຫ້ມັນໄລ່ອອກ ມັນຢາກໄດ້ເປັນປະເທດຂອງມົ້ງນະ. ເຈົ້າ ເພາະວ່າມີສາຍຕໍ່ໄປເຂົ້າ ເອົາເທົ່ານີ້ສັ້ນໆເນາະ. ໂອເຄ ຂອບໃຈແມ່ຕູ້. ເອົາສາຍຕໍ່ໄປ ເອົາສາຍຕໍ່ໄປ. ຟ້າວເດີ ຖ້າຕອບບາດດຽວກັນ. ຮັລໂຫຼ ເອົາໃໝ່ ໂທເຂົ້າມາໃໝ່ເດີພີ່ນ້ອງ ໂທເຂົ້າມາໃໝ່. ພີ່ນ້ອງທ່ານຜູ້ຟັງທີ່ເຄົາລົບ ຜູ້ໂທເຂົ້າມາ ໃຈເຢັນໆ ເພາະວ່າຄັນຮ້າຍແລ້ວມັນບໍ່ໄດ້ຂໍ້ໄດ້ຄວາມ. ເຮົາຢາກໃຫ້ຄົນທັງໂລກຟັງຄວາມຈິງ ແລະ ມີສຽງສອງຂ້າງ. ມີຈິງທີ່ວ່າມົ້ງຢາກໄດ້ປະເທດ ຢາກໄດ້ຢູ່ໃສຫັ້ນຍັງບໍ່ຮູ້ຈັກ ແຕ່ວ່າຂ້າພະເຈົ້າກໍຕັ້ງຄຳຖາມວ່າ ມາຈາກລາວ ຄິດບໍ່ແມ່ນຢາກເອົາປະເທດລາວນີ້ບໍ ເປັນປະເທດມົ້ງ? ລາວກໍຍັງວ່າບໍ່ແນ່ ສະຫະປະຊາຊາດໃຫ້ຢູ່ບ່ອນໃດກໍຊິຢູ່ ແຕ່ຢາກມີປະເທດ. ເລື່ອງມີສິດຝັນນີ້ກໍຝັນໄດ້ເດ້ພີ່ນ້ອງ ແຕ່ວ່າເປັນຈິງນະ ມັນຊິໄດ້ສ່ຳໃດ ເຮົາຍັງບໍ່ຮູ້. ຂະໜາດເຮົາມີປະເທດລາວນີ້ນະ ເຮົາຍັງຮັກສາບໍ່ໄດ້ ຍັງໃຫ້ແກວມາເອົານີ້ນະ. ຊິບອກໃຫ້ ອີກສາຍຕໍ່ໄປ. ປະເທດຫັ້ນນະ ຄັນເຈົ້າມີປະເທດແລ້ວ ເຈົ້າບໍ່ໄດ້ມີປະເທດທີສອງຕໍ່ໄປ. ຮັລໂຫຼ ສະບາຍດີ. ສະບາຍດີ ນ້ອງຢາກມີຄຳຖາມ. ເຈົ້າ ເຊີນ ເຊີນ. ເອົາມອດທີວີໄວ້ກ່ອນ ເພາະວ່າຄັນເປີດທີວີແລ້ວສຽງມັນເຂົ້າ. ໂອເຄກ່ອນ. ໃຈເຢັນໆເດີ ຢ່າຟ້າວໃຈ. ສະຕິມົວ ໃຈເຢັນໆ ໃຈເຢັນໆ ສະຕິມົວວ່າ. ອັນນ່າ ຢາກຖາມວ່າມົ້ງນີ້ມາຈາກໃສ? ກົກກໍມັນມາຈາກໃສ? ແລະ ປະເທດມົ້ງຢູ່ໃສ? ເຈົ້າ ເອົາ ໂອເຄ ສະຕິມົວຕອບເພິ່ນເບິ່ງດູ ປະເທດມົ້ງມາແຕ່ໃສ? ຂອບໃຈເອີຍ ຂອບໃຈເອີຍ ຊິຕອບໃຫ້. ປະເທດມົ້ງຫັ້ນນັ້ນເປັນ Eastern Hemisphere of Asia all the way to mainland of Asia ໂອເຄ ກ່ອນຝຣັ່ງເສດຊິແບ່ງໃຫ້ຈີນ ໃຫ້ໄທ ໃຫ້ລາວ. ໂທເຂົ້າມາໃໝ່ເດີ ແປວ່າອັນນີ້ໄດ້ແລ້ວຄຳຖາມຫັ້ນນະ. ເອົາຜູ້ສັ້ນໆ ເອົາຜູ້ນ້ອຍໆ ຄຳຖາມບໍ່ຕ້ອງຖາມຍາວ ຖາມສັ້ນໆ ວ່າ ແມ່ນ ເພິ່ນຖາມເມື່ອກີ້ນີ້. ດຽວ ທ່ານສີມົວ ທ່ານສີມົວ ຈຳໄວ້ກ່ອນໂລດ ປະເທດມົ້ງຫັ້ນນະ ເກີດກ່ອນປະເທດລາວ ໄທ ພະເມນ ຂະມ້າ ແລະ ຈີນ ກ່ອນຝຣັ່ງເສດຫັ້ນມາໃຫ້ independent ໃຫ້ພວກສູນີ້ນະ. ພວກຂ້ອຍນີ້ຂາດການຊື່ໆ ບໍ່ໄດ້ recognize ຊື່ໆ ດຽວນີ້ຂ້ອຍກໍມີສິດເອົາປະເທດຂ້ອຍຄືກັນ. ແຕ່ສະຕິມົວນີ້ລາວວ່າ ລາວເກີດກ່ອນລາວອີກເດ້. ເພາະວ່າບໍ່ຈັກລາວເອົາປະຫວັດສາດເຫຼັ້ມໃດມາເວົ້າເນາະ. ລາວວ່າມົ້ງນີ້ເກີດກ່ອນລາວຢູ່ໃນປະເທດລາວນີ້ນະ. ລາວຫັ້ນມາເກີດ 1954 ຊື່ໆ recognize ໂອ້ ເປັນປະເທດລາວ. ລາວໄດ້ປະຫວັດສາດຫົວໃໝ່ເດ້ນີ້. ກ່ອນ 1954 ນັ້ນ ລາວໃຊ້ເງິນຫຍັງ? ເງິນຫັ້ນນະ ເງິນຊື້ຫຍັງເກາະ? ຖາມ ກ່ອນ 1954 ເງິນລາວຫັ້ນຊື້ຫຍັງ? ອັນນີ້ແຫຼະພີ່ນ້ອງ ຄວາມເຂົ້າໃຈຜິດຂອງຄົນເກີດໃໝ່ໃຫຍ່ລຸນນີ້ນະ ມັນເຂົ້າໃຈໄປແຕ່ຮູດຽວ. ມັນວ່າລາວນີ້ເກີດປີ 1954 ຊື່ໆ ຂ້າພະເຈົ້ານີ້ເກີດ 1953. ເອົາ ຮັບສາຍໃໝ່ກ່ອນເດີ ໂທມາ ແປັບດຽວ ແປັບດຽວ ມີສະຕິມົວ. ຮັລໂຫຼ ສະບາຍດີ. ເອົາສຽງຂຶ້ນແມ່. ເອົາ ຮາໂຫຼ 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 ຂຶ້ນສຸດແຫຼະ. ເອົາ ໂອເຄ ໂອເຄ ເອົາ ສະບາຍດີອ້າຍສຸນທະລາທີ່ເຄົາລົບຮັກແພງ. ເຈົ້າ ສະບາຍດີ. ບັດນີ້ຊິເວົ້າດີໆເນາະ ແຕ່ວ່າຮ້າຍກໍບໍ່ໄດ້ຫຍັງດອກ ເພາະວ່າອັນນີ້ຊິຂໍຖາມທ່ານຜູ້ພີ່ນ້ອງມົ້ງນີ້ ທ່ານວ່າປະເທດຂອງທ່ານກວມມາໝົດເຊົາອີສເອເຊຍ ບໍ່ແມ່ນແຕ່ເຊົາອີສເອເຊຍ ໝາຍຄວາມວ່າເອເຊຍໃຕ້ ຫຼືວ່າພາສາລາວເອີ້ນວ່າຊົມພູທະວີບນັ້ນ ເປັນຂອງທ່ານມາກ່ອນແລ້ວ ກ່ອນສະໄໝຝຣັ່ງເສດ ກ່ອນສະໄໝອັງກິດ ກ່ອນອື່ນໆໝົດ. ແຕ່ເປັນຫຍັງພວກພີ່ນ້ອງເຜົ່າມົ້ງນີ້ ມີແຕ່ພາສາປາກເວົ້າ ແລະ ບໍ່ມີພາສາຂີດຂຽນ ບໍ່ມີໂຕໜັງສື ຈົນ 1952 ຄົນຄຸນພໍ່ຂອງຝຣັ່ງເສດໄດ້ມາແຕ່ງໜັງສືໂດຍເອົາອັລຟາເບັດຝຣັ່ງເສດມາແຕ່ງເປັນໜັງສືພາສາຂີດຂຽນຂອງເປັນພາສາມົ້ງ ດ້ວຍຄວາມເພື່ອຢາກສະດວກສະບາຍທີ່ວ່າພວກຝຣັ່ງຢາກມາສອນສາສະໜາກາໂຕລິກໃຫ້ແກ່ພີ່ນ້ອງເຜົ່າມົ້ງ ມັນສອນຍາກຖ້າບໍ່ມີພາສາອ່ານ ແລະ ປະຫວັດສາດໂຕນີ້ ຖ້າທ່ານໄດ້ຫຼັກຖານພະຍານມາແຕ່ໃສ ທ່ານບໍ່ຕ້ອງເອົາມາໃຫ້ຜິດຖຽງກັນຢູ່ໃນນີ້ ແລະ ທ່ານໄປສະເໜີຕໍ່ອົງການສະຫະປະຊາຊາດພຸ້ນວ່າ ປະເທດມົ້ງມີມາແຕ່ນານກາລະນານເທົ່າໃດ ໃຫ້ໄປຫາຢູ່ພຸ້ນ. ແຕ່ຂ້າພະເຈົ້າເອງ ຂະໜາດວ່າເປັນຄົນລາວ ກໍເປັນເຜົ່າຄືກັນ ບໍ່ແມ່ນແຕ່ ແຕ່ຂ້າພະເຈົ້າສັນນິຖານເບິ່ງແລ້ວ ປະເທດລາວມີຫຼາຍຊົນເຜົ່າ ມີແຕ່ເຜົ່າມົ້ງເທົ່ານັ້ນທີ່ວ່າຈອງຫອງ ຢາກແບ່ງແຍກ ແຍກຊາດ ແຍກພາສາ. ສະໄໝທະຫານຝຣັ່ງເສດລາວຕໍ່ສູ້ກັບທະຫານຫວຽດນາມເໜືອ ແຕກເສິກລຳບາກ ພີ່ນ້ອງເຜົ່າມົ້ງນີ້ແຕ່ງທະຫານອອກໄປລັດຍິງຕາຍ ແລ້ວກໍທະຫານແນວຝຣັ່ງເສດລາວຕາຍ ແລ້ວກໍຫາເລື່ອງໃສ່ວ່າແນວລາວລັດຍິງ ຫາເລື່ອງວ່າແກວລັດຍິງ. ອັນນີ້ຂ້າພະເຈົ້າເຂົ້າໃຈປະຫວັດສາດນີ້ ໃຫ້ທ່ານໄປຂໍສະເໜີຕໍ່ອົງການສະຫະປະຊາຊາດພຸ້ນຊະ ຂໍຢາກໄດ້ແຜ່ນດິນ ຂໍຢາກໄດ້ປະເທດມົ້ງ ແລະ ເຂົາຈະແບ່ງບ່ອນໃດໃຫ້. ຂ້າພະເຈົ້າເປັນຄົນລາວ ຂ້າພະເຈົ້າໄດ້ສະເໜີໄປຫາອົງການສະຫະປະຊາຊາດແລ້ວວ່າ ຂ້າພະເຈົ້າສະເໜີເອົາວ່າ ຂໍແຜ່ນດິນບ່ອນໃດບ່ອນໜຶ່ງ ແຂວງໃດແຂວງໜຶ່ງ ໃນປະເທດລາວເອງ ຂໍໃຫ້ເປັນຂອງຄົນລາວອົບພະຍົບທີ່ບໍ່ມັກລັດທິຄອມມູນິດ ຢາກໄດ້ເໝືອນໃຫ້ສະຫະປະຊາຊາດຮັບຮູ້ ເໝືອນກັບສອງແຂວງເຕົ້າໂຮມແນວລາວສ້າງຊາດ ເຂົາຍັງບໍ່ອະນຸຍາດໃຫ້. ຂ້າພະເຈົ້າໄດ້ສະເໜີຂໍໄປວ່າ ພວກຂ້າພະເຈົ້າຈະໄປຕັ້ງຫຼັກຢູ່ຫັ້ນ ເພື່ອຮັກສາແຜ່ນດິນຕອນນ້ອຍໆຕອນນັ້ນໄວ້ ບໍ່ໃຫ້ມັນເປັນຄອມມູນິດ ແຕ່ຫາກກໍຢາກໄດ້ການຄຸ້ມຄອງຈາກອົງການສະຫະປະຊາຊາດ ເຂົາກໍຍັງບໍ່ໃຫ້. ຂ້າພະເຈົ້າໄດ້ສະເໜີໄປຫາທ່ານ ໄມ ພອມພຽວ ລັດຖະມົນຕີກະຊວງການຕ່າງປະເທດສະຫະລັດ ແລະ ເພິ່ນກໍໄດ້ແນະນຳມາວ່າໃຫ້ສະເໜີໄປຫາທູດລາວ ເຂົາກໍຍັງບໍ່ຮັບ. ອັນນີ້ທ່ານ ຂ້າພະເຈົ້າສະໜັບສະໜູນ ອຸ້ມຊູ ແລະ ເທີດທູນບູຊາທີ່ສຸດ ຖ້າທ່ານສາມາດສະຖາປະນາເປັນປະເທດມົ້ງຂຶ້ນມາໄດ້. ຂະໜາດອິດສະຣາແອລກັບປາແລັສຕິນ ເຂົາຍັງຜິດກັນຢູ່ມາຕະຫຼອດນີ້. ອັນນີ້ຂ້າພະເຈົ້າມີຄວາມຄິດເທົ່ານີ້ ແຕ່ວ່າຜູ້ອື່ນມີປັນຍາຄິດແນວໃດ ຖ້າທ່ານສ້າງໄດ້ ຂ້າພະເຈົ້າກໍຍິນດີນຳ. ຖ້າທ່ານໄປສ້າງປະເທດລາວເປັນປະເທດມົ້ງແລ້ວ ຂໍໃຫ້ຜູ້ຂ້າໄດ້ກັບເມືອຕາຍຢູ່ແຜ່ນດິນຕອນນັ້ນ ທີ່ຂ້າພະເຈົ້າເທີດທູນບູຊາວ່າເປັນແຜ່ນດິນເກີດຂອງຜູ້ຂ້າແດ່. ຂໍຢ່າໃຫ້ເປັນເຈົ້າໃຫຍ່ນາຍໂຕ ເປັນຜະເດັດການຄືແກວ ຄືພວກຄຳໄຕ ພວກທອງລຸນທຸກມື້ນີ້. ຂ້າພະເຈົ້າຂໍເຄົາລົບນັບຖືແນວຄິດຂອງທ່ານເດີ. ຂ້າພະເຈົ້າຮັບຮູ້ ແລະ ຍິນດີສະໜັບສະໜູນແນວຄິດ ຊາດບໍ່ໄດ້ຕ້ອງການປະຊາຊົນ ແຕ່ປະຊາຊົນຕ້ອງການຊາດ. ຂ້າພະເຈົ້າຍອມຮັບວ່າຄົນລາວພວກຂ້າພະເຈົ້ານີ້ ຫຼາຍຄົນກໍໂງ່ ໄດ້ຊາດ ມີຊາດ ມີແຜ່ນດິນ ມີພາສາ ແລ້ວກໍຖິ້ມໄປໃຫ້ແກວ ໃຫ້ອັນມາເອົາ. ຂ້າພະເຈົ້າຍອມຮັບ ຂ້າພະເຈົ້າເປັນຄົນລາວເຜົ່າຜູ້ໄທ. ໂອເຄ ຂອບອົກຂອບໃຈຫຼາຍໆ. ຂອບໃຈ. ອັນນີ້ກໍພະຍາຍາມທີ່ສຸດ ຢາກລະງັບເລື່ອງນີ້. ຂ້າພະເຈົ້າກູດີເລື່ອງແນວຄິດຢາກແບ່ງແຍກນີ້ນະ. ປະເທດໄທເຂົາຂ້າກັນຕາຍທຸກມື້ນີ້ ຍ້ອນແນວຄິດແບ່ງແຍກ ເຂົາເອີ້ນວ່າໂຈນພາກໃຕ້ແບ່ງແຍກ. ແຕ່ຂະໜາດວ່າປະເທດໄທແຕ່ກີ້ແມ່ນສະຫຍາມ ຫຼື ສຽມ ເຂົາຍຶດຄອງແຜ່ນດິນມາເລເຊຍ ແຜ່ນດິນລາວນີ້ພາກສ່ວນຫຼາຍທີ່ສຸດ ເຂົາຍັງບໍ່ຍອມໃຫ້ແບ່ງແຍກໄປ. ເອົາ ອັນນີ້ຂໍໂທດເດີ. ໂອເຄ ເວົ້າຕິດແຕະຕ້ອງເຖິງປະເທດເພື່ອນບ້ານ. ເອົາ ໂອເຄ ບາຍບາຍ. ສັ້ນໆ ທ່ານ. ພີ່ນ້ອງ ຕັ້ງສະມາທິກັນໃຫ້ດີ ເພາະວ່າກ່ອນເຮົາຈະແກ້ບັນຫາໄດ້ ເຮົາຕ້ອງຮູ້ບັນຫາ. ຜ່ານມາໃນອະດີດ ເຮົາເຊື່ອງບັນຫາ, ບັນຫາບໍ່ຂຶ້ນມາຢູ່ໂຕະແບບນີ້. ອັນນີ້ on the table ເຫັນໜ້າຊັດໆ. ສະຕິວມົວ. ໂອເຄ ຊິຂໍຕອບອ້າຍ ເອົາ ເຊີນ ເພິ່ນໃຫ້. ອັນນັ້ນມັນເລື່ອງຄົນລາວໂດຍຕົງ ບໍ່ແມ່ນເລື່ອງຄົນມົ້ງ. ຈຳໄວ້ໂລດ. ລາວກໍລາວ ມົ້ງກໍມົ້ງ. ເຖິງວ່າຂ້ອຍຊິເກີດຢູ່ລາວຄືກັນ yes ບັກຂ້ອຍຍັງບໍ່ໄດ້ເປັນຊາດລາວເດ້ ເຈົ້າຮູ້ຈັກບໍ່? 1954 ຫັ້ນ ຕອນລາວໄດ້ປະເທດໃໝ່ໆ declaration ເປັນ self determination ຫັ້ນ ພໍ່ແມ່ຂ້ອຍຍັງບໍ່ໄດ້ເປັນຊາດລາວ ມາຮອດຈົນ 1960 70 ລາວນະເຮັດເປັນແຜ່ນດິນປະເທດລາວແຕກແຍກກັນຊື່ໆ. ພວກຂ້ອຍຈົນໂດນອົບພະຍົບ, ພວກຂ້ອຍຍັງບໍ່ໄດ້ເປັນສັນຊາດລາວເທື່ອ. ຕອນນັ້ນເຕັກໂນໂລຢີເຈົ້າຍັງມີຢູ່ໃສ ມາເຮັດພວກຂ້ອຍເປັນສັນຊາດເຈົ້າ? ເວົ້າດີ ແຕ່ມັນບໍ່ແມ່ນ. ເຂົ້າໃຈບໍ່? ອ້າວ ພີ່ນ້ອງ ນີ້ຫຼາຍຄົນຄິດມະໂນໄປວ່າຄົນມົ້ງນີ້ຍອມເປັນຄົນລາວ. ບໍ່ແມ່ນ ພີ່ນ້ອງ, ເຮົາຮູ້ແລ້ວເດ້. ສ່ວນໃຫຍ່ນັ້ນກໍບໍ່ຍອມ. ຂ້າພະເຈົ້າເບິ່ງແລ້ວບໍ່ຍອມ. ເພາະວ່າເປັນຫຍັງຈັ່ງວ່າບໍ່ຍອມ? ເພາະວ່າມັນບໍ່ໄດ້ເປີດໃຈໃສ່ກັນເດ້. ທີ່ເຂົາເຈົ້າລັກວ່າເຂົາເຈົ້າເປັນລາວ citizen ethnic ມົ້ງ, ເຂົາເຈົ້າບໍ່ໄດ້ປະກາດໂດຍແຈ້ງໆ ແລະ ເຂົາເຈົ້າກໍບໍ່ເຄີຍຢາກຕໍ່ສູ້ເພື່ອປົດປ່ອຍປະເທດລາວນີ້. ອັນນີ້ແຫຼະທີ່ພວກເຮົາມີບັນຫາຄວາມເຂົ້າໃຈ. ເຮົາມະໂນໄປເອງວ່າເຂົາເຈົ້າຈະເປັນເຮົາ. ມາມື້ນີ້ມັນຊັດແຈ້ງ, ບໍ່ແມ່ນເຮົາແຍກເຜົ່າແຍກພັນ, ແຕ່ຢາກໄດ້ຍິນອີກສຽງໜຶ່ງ, ສຽງຕ່າງກັບພວກເຮົານີ້ນະ ວ່າເປັນຫຍັງມັນຈຶ່ງເປັນຈັ່ງຊີ້ ແລ້ວເຮົາຈຶ່ງຈະແກ້ບັນຫາຖືກ, ເຮົາຈຶ່ງຊິເຂົ້າໃຈ. ຢ່າໄປຫວັງເພິ່ງວ່າເຂົາເຈົ້າຈະປົກປ້ອງເອົາເຮົາ. ໃນເວລານັ້ນ ເປັນຫຍັງຄົນລາວຈຶ່ງບໍ່ເຂົ້າໃຈ, ບໍ່ຮູ້ເມື່ອ, ບໍ່ຕື່ນ? ເຫັນບໍ່? ອັນນີ້ສຳຄັນເນາະ. ອັນນັ້ນແມ່ນລາວ. ດຽວຈະຟ້າວຕອບ, ຖ້າຕອບບາດດຽວ. ຮັລໂຫຼ ສະບາຍດີ. ອາໂຫຼ ສະບາຍດີ. ຂໍໂທດເທື່ອທີສາມເນາະ, ເອົາສັ້ນໆເນາະ, ຊິຕອບຄຳຖາມ ຕາມຄຳທ່ານສະຫາຍມົ້ງເພິ່ນເວົ້າເນາະ. ໂອເຄເດີ ໄດ້ບໍ່? ເຈົ້າ ເຊີນ. ສັ້ນໆເດີ. ອາໂຫຼ ສະບາຍດີອີກ ອ້າຍສຸນທະລາ. ອັນ ຂໍໂທດນຳທ່ານຜູ້ຟັງຫຼາຍໆ ເພາະວ່າຂ້າພະເຈົ້ານີ້ຫຼາຍເທື່ອແລ້ວ ເທື່ອທີສາມແລ້ວ. ຂໍຕອບຄຳຖາມຂອງອັນພີ່ນ້ອງເຜົ່າມົ້ງເຮົາເນາະ. ເພິ່ນວ່າ 1954 ບໍ່ທັນໄດ້ເປັນສັນຊາດລາວ. ໃຫ້ເຂົ້າໃຈວ່າປະເທດລາວຕົກເປັນຫົວເມືອງຂຶ້ນຂອງສະຫຍາມມາໄດ້ 156 ປີ, ມາຕໍ່ເປັນຂອງຝຣັ່ງອີກ 60 ກວ່າປີ. ໃນໄລຍະ 1954 ຫາກໍເລີ່ມເກີດມີວ່າປະເທດລາວໄດ້ເອກະລາດ, ຊຶ່ງຝຣັ່ງເສດມອບເອກະລາດໃຫ້ແກ່ລາວໃນຕອນນັ້ນ. ແຕ່ວ່າໃນເວລານັ້ນ ຄົນລາວຫຼາຍໆຄົນ ບໍ່ວ່າແຕ່ເຜົ່າມົ້ງ ຫຼື ເຜົ່າຂະມຸ ເຜົ່າຫຍັງຫຼາຍໆຄົນ ກໍເຂົາເຈົ້າກໍບໍ່ໄດ້ຮູ້ສຶກດອກວ່າເຂົາເຈົ້າຊິໄດ້ເປັນສັນຊາດນັ້ນສັນຊາດນີ້. ລະບົບການສຶກສາຍັງບໍ່ໄດ້ທົ່ວເຖິງ, ບໍ່ຮູ້ເຖິງເລື່ອງວ່າສັນຊາດ ຫຼື ເຊື້ອຊາດຫຍັງ, ບໍ່ຮູ້ເຖິງເລື່ອງນີ້ຊ້ຳນະ. ຫາກແຕ່ວ່າຖ້າມັນຕັດບັນຫາໃນຕອນນີ້ນີ້ ອັນນ່າ ເພື່ອບໍ່ຢາກໃຫ້ບັນຫານີ້ມັນບານປາຍນະ, ຂ້າພະເຈົ້າວ່າທ່ານໄປຂໍປະເທດ, ຢາກໄດ້ປະເທດ, ຄຳວ່າປະເທດມັນຕ້ອງມີແຜ່ນດິນ ແລະ ກໍມີປະຊາຊົນໃນແຜ່ນດິນນັ້ນ, ຊຶ່ງຫຼັກຖານພະຍານຢັ້ງຢືນໄດ້ຄືພາສາປາກເວົ້າ, ພາສາຂີດຂຽນ, ວັດທະນະທຳສັງຄົມ, ຮີດຄອງປະເພນີເນາະ. ອັນນີ້ເປັນຫຼັກຖານຂອງຄວາມເປັນຊາດ ວ່າຊັ້ນໄວ້ນະ. ແລ້ວກໍບາດນີ້ ຖ້າບໍ່ດັ່ງນັ້ນ ພວກຂ້າພະເຈົ້າເອງ ໃນນາມອົບພະຍົບຢູ່ທົ່ວໂລກນີ້ ຂະໜາດລັດຖະບານລາວບໍ່ໄດ້ຮັບຮູ້ວ່າພວກຂ້າພະເຈົ້າເປັນຄົນລາວ. ຄັນທ່ານຊິມາຂໍນຳພວກອົບພະຍົບນີ້ ອັນນີ້ແມ່ນທ່ານມາສ້າງຄວາມແຕກແຍກ, ສ້າງຄວາມປັ່ນປ່ວນໃນຈິດໃຈຂອງຄົນລາວອົບພະຍົບ ຊຶ່ງບໍ່ມີຄວາມສາມັກຄີກັນພໍຢູ່ແລ້ວ. ໃຫ້ມາພໍຊ້ຳແມ່ນທ່ານຮັບໃຊ້ແຜນການຂອງພວກແກວ ໃຫ້ມາສ້າງຄວາມແຕກແຍກນີ້. ທາງທີ່ດີທ່ານຈະໄປຂໍນຳລັດຖະບານລາວພຸ້ນ, ເຂົາເປັນເຈົ້າຂອງແຜ່ນດິນ, ເຈົ້າຂອງປະເທດ, ເຂົາເປັນລັດຖະບານດຽວນີ້. ອັນນີ້ຂ້າພະເຈົ້າ ເຂົ້າໃຈທ່ານ. ຂໍໃຫ້ໂອກາດທ່ານສະຕິມົວຕອບເນາະ. ພະຍາຍາມທີ່ສຸດທີ່ຈະເວົ້າຕາມຫຼັກການມັນ. ຖ້າມາຂໍນຳອົບພະຍົບນີ້ ລັດຖະບານລາວຍັງບໍ່ຮັບຮູ້ວ່າຄົນລາວນີ້ເປັນ ເພາະວ່າອັນນີ້ມັນບໍ່ແມ່ນຄຳຖາມ ແມ່ນຄຳຕອບແລ້ວທ່ານ. ຂໍຈັ່ງໃດໄດ້? ພວກຂ້າພະເຈົ້າ ເຈົ້າ ຄົນລາວນີ້ກໍຢາກໄດ້ຄືກັນປະເທດນັ້ນເດ້. ເຈົ້າ ໂອເຄ ເອົາ ຂອບໃຈ ເຈົ້າ. ເອົາ ໃຈ ຄຳຖາມ ດຽວຊິຖາມຕື່ມເພື່ອໃຫ້ເຈົ້າເຂົ້າໃຈ. ລາວຖາມວ່າ ໃນການຂໍສັນຊາດໃນປັດຈຸບັນນີ້ ຂໍປະເທດຊາດນະ ແມ່ນລາວຈະຂໍນຳສະຫະປະຊາຊາດ, ລາວບໍ່ໄດ້ມາຂໍນຳລາວພວກເຮົາດອກ. ແຕ່ເຮົາຈະປົກປ້ອງແຜ່ນດິນແນວໃດນັ້ນ ຂຶ້ນຢູ່ກັບຄົນລາວ ຈະລຸກຂຶ້ນມາຕໍ່ສູ້ ຈະລຸກຂຶ້ນມາໃຊ້ປາກໃຊ້ສຽງ ມັນຂຶ້ນຢູ່ກັບຄົນລາວ. ຖ້າຄົນລາວເຮົາມິດຢູ່ ບໍ່ແນ່ເດ້ ພີ່ນ້ອງມົ້ງໄປຂໍເຂົາໄດ້ເດ້ພີ່ນ້ອງ. ຢ່າປະໝາດເດ້ແນວນີ້ນະ ເຂົາໄປຂໍເດ້ ຜູ້ໃດຂໍກໍຜູ້ນັ້ນແຫຼະໄດ້. ບູຮານເພິ່ນວ່າ ລູກບໍ່ໄຫ້ ພໍ່ແມ່ບໍ່ໃຫ້ກິນນົມ. ພີ່ນ້ອງມົ້ງເຂົາໜ້ອຍຢູ່ ແຕ່ເຂົາໄປຂໍ. ໃຫ້ຕົວຢ່າງອັນໜຶ່ງ ມົ້ງລາວ ມົ້ງ Family ເຂົາໄປເຄລມຂໍການຊ່ວຍເຫຼືອຈາກສະຫະລັດອາເມລິກາ. ເຂົາບໍ່ຫຼາຍ ແຕ່ເຂົາໄປຂໍ. ອ້າຍລາວນີ້ບໍ່ຍອມເສຍປຽບ ບໍ່ໄປຂໍ ເລີຍບໍ່ໄດ້ການຊ່ວຍເຫຼືອ. ເຫັນບໍ່? ອັນນີ້ກໍເປັນຕົວຢ່າງສຳຄັນ. ດັ່ງນັ້ນ ພີ່ນ້ອງມົ້ງຈະຜິດຫຼືຖືກຍັງບໍ່ເວົ້າ, ແຕ່ວ່າເຂົາໄປຂໍ, ເຂົາສູ້, ເຂົາເຄລມ, ເຂົາສູ້ ເຂົາທົນ ເຂົາຍອມ ເອົາເປີດໜ້າເປີດຕາມາເວົ້າ ເຂົາບໍ່ອາຍ. ລາວນີ້ອາຍ. ອັນນີ້ແມ່ນຈຸດດ້ອຍຂອງເຮົາບໍ ຫຼືວ່າຈຸດດີຂອງເຮົາ ກໍຄິດເອົາ. ໃຫ້ພີ່ນ້ອງລາວທັງໝົດຟັງແລ້ວຢ່າຂຶ້ນໃຈ. ເຮັດໜ້າທີ່ຂອງຕົວເອງແມ້. ປົກປ້ອງແຜ່ນດິນຕົວເອງແມ້. ອັນນີ້ແມ່ນປະເທດລາວເດີ. ຄັນເພິ່ນຢາກໄດ້ປະເທດມົ້ງຫັ້ນ ໃຫ້ສະຫະປະຊາຊາດຂີດມາເບິ່ງດູ. ເຫັນບໍ່? ເອົາ ເຊີນ ສະຕີມົວ. ຂອບໃຈ ຂອບໃຈ. ຈຳໄວ້ ມົ້ງຫັ້ນນັ້ນ ຕາມໃນປະຫວັດສາດ ບໍ່ມີຂຽນຢູ່ໃນເຣຄອດວ່າເກີດສົງຄາມກັບເຜົ່າໃດ ກັບຊາດໃດ ທຸກບ່ອນຢູ່ເອເຊຍ. ມົ້ງຫັ້ນບໍ່ໄດ້ອອບຟິຊຽວ ລາວກໍບໍ່ໄດ້ອອບຟິຊຽວສົງຄາມກັບຫວຽດນາມ. ຢ່າສູ່ໄປເວົ້າຫວຽດນາມຫຼາຍ ອັນນັ້ນມັນຄວາມຜິດຂອງເຈົ້າ ມັນຄວາມໂງ່ຂອງລາວ. My book never say Vietnam and Lao have a war. ເອົາອີກສຽງໜຶ່ງ ທ່ານສະຕີມົວ ຟັງກ່ອນ. ຮັລໂຫຼ. ຮັລໂຫຼ ໃຜນໍ ສຸນທະລະບໍ? ແມ່ນແລ້ວ ເຊີນ. ອອກອາກາດບໍ່ນີ້? ແມ່ນແຫຼະ ກວດສົດ ເຊີນ ເຊີນ ເຊີນເດີ. ໂອ້ຍ ຂ້ອຍບໍ່ຫັນເວົ້າດອກ ອອກອາກາດ ເພິ່ນໂທຫາເຈົ້າ. ອັນຢູ່ມິນິໂຊຕານະ ຢູ່ເມືອງໄທ ມັນສົ່ງໝູເມືອຫັ້ນນະ ກໍເລີຍວ່າມັນ ເຈົ້ານາຍມັນຂັບເຮລິຄອບເຕີໄປເບິ່ງ. ເວົ້າໂລດແລ້ວ ອາກາດໄດ້ນີ້ໄດ. ບໍ? ອັນນັ້ນ ເມືອງໄທນະ ເຂົາສົ່ງໝູເມືອຈັກລອກນີ້ລະ. ໂອ້ ອັນນັ້ນ ເລື່ອງນັ້ນເຮົາຮູ້ແລ້ວ ເຮົາຢາກຮູ້ເລື່ອງປະເດັນນີ້ນະ ຕ້ອງເຂົ້າປະເດັນ. ເອົາ ໂທໃໝ່ ໂທມາໃໝ່ເນາະ. ໂອເຄ. ເພາະວ່າຄັນຖາມບໍ່ເຂົ້າປະເດັນ ມັນຈະບອກ ປະເດັນມື້ນີ້ວ່າ ຊິບອກໃຫ້ອີກເທື່ອໜຶ່ງເດີ. ເຈົ້າ ເຊີນ. ຊິບອກໃຫ້ອີກເທື່ອໜຶ່ງ ໃນປະຫວັດສາດ ລາວບໍ່ໄດ້ official declare ສົງຄາມກັບຫວຽດນາມ ຈຳໄວ້ໂລດ. ອັນນັ້ນແມ່ນຄວາມຊົ່ວຂອງລາວ ມາຖິ້ມໃຫ້ຫວຽດນາມ ມັນບໍ່ແມ່ນ. ອັນນັ້ນມັນເກມຂອງພວກເຈົ້າ ບໍ່ໄດ້ມາກ່ຽວກັບຂ້ອຍ ເຂົ້າໃຈບໍ່? ຂ້ອຍກໍຊິດ່າເດ້. ລາວວ່າ ເຮົາຊິແປຕື່ມອີກ ເພາະລາວອາດຈະເວົ້າກັບ ຂ້ອຍຊິດ່າຄົນລາວນີ້ນະ ເພາະວ່າເຈົ້າປ່ອຍໃຫ້ເຂົາອ້າງວ່າສົງຄາມຫວຽດນາມ. ເຈົ້າເປັນຫຍັງບໍ່ເວົ້າວ່າ ລາວກັບຫວຽດນາມນີ້ ມັນເປັນຫຍັງຈັ່ງວ່າບໍ່ມີສົງຄາມລາວກັບຫວຽດນາມ? ເຈົ້າບໍ່ປົກປ້ອງປະເທດເຈົ້າເອງ ລາວວ່າ. ຂ້ອຍນີ້ບັນຫາຂອງຂ້ອຍ ເຈົ້າກໍບັນຫາຂອງເຈົ້າ ລາວວ່າ. ເອົາຟັງ ພີ່ນ້ອງ ເຮົາຢາກຮູ້ນະດຽວນີ້ນະ. ຄັນບໍ່ຍົກປະເດັນນີ້ມາ ຄົນລາວອຳມາມຶງໆ ບໍ່ກ້າເວົ້າປະໂຫຍດຕົວເອງ ອາຍ. ຄົນມົ້ງເຂົາບໍ່ອາຍ ເຂົາມີ 10 ຄົນ 20 ຄົນ ເຂົາກໍໄປຕໍ່ວ່າເພື່ອເຜົ່າພັນເຂົາ. ມັນບໍ່ຜິດໃດ ມັນບໍ່ໄດ້ຜິດໃດ. ຖືກຫຼືບໍ່ຖືກນະເລື່ອງໜຶ່ງ ແລ້ວແຕ່ສານຊິຕັດສິນ. ຂ້ອຍມາຂໍຮ້ອງນະ ເຂົາກໍມີສິດຕົວະ ຫຼືເຈົ້າຊິບໍ່ໃຫ້ເຂົາຮ້ອງບໍ? ຂ້າພະເຈົ້າບໍ່ໄດ້ວ່າຊິວມົວນີ້ຜິດຫຼືບໍ່ຜິດ ສານບໍ່ຕັດສິນ ແຕ່ມັນບໍ່ເໝາະສົມບ່ອນວ່າເກີດໃນປະເທດລາວ ເປັນຫຍັງຊິມາຄວງເອົາປະເທດລາວເປັນປະເທດເພິ່ນ? ເຮົາຖາມ ແຕ່ລາວຕອບວ່າ ເກີດມາຄົນມົ້ງບໍ່ມີປະເທດ ດຽວນີ້ຢາກມີປະເທດ ກໍມີສິດຢາກມີຄືກັນຄົນເຮົາ ຖືກຕ້ອງ. ຄັນເວົ້າເລື່ອງໄຣນີ້ມັນມີ ແຕ່ມັນຊິເປັນໄປໄດ້ບໍ່? ມັນຊິເໝາະສົມບໍ່? ຂຶ້ນກັບຫົວໜ້າສານ ສານໂລກພຸ້ນນະ ຕັດສິນ. ເຮົາກໍຕັດສິນບໍ່ໄດ້ ເພາະວ່າປະເທດເຮົາເອງແທ້ໆ ເຮົາຍັງພາກັນໜີມາຢູ່ອາເມລິກາໝົດ ແລະພາກັນເສີຍ ຍັງແລ່ນເມືອນຳທູດ ແລ່ນໄປຫາແກວອີກ ໄປຍ້ອງມັນອີກ. ເຈົ້າຊິວ່າຄົນລາວເຈົ້າດີເລີດ ມັນກໍບໍ່ແມ່ນໃດ໋ພີ່ນ້ອງ. ເພາະຄົນລາວບາງພາກສ່ວນ ຂ້າພະເຈົ້າກໍລຳຄານຄືກັນ ລຳຄານມັນບໍ່ມາໃຊ້ສິດໂຕເອງນີ້ແຫຼ້ວ. ບັດພີ່ນ້ອງມົ້ງສາມຄົນເຂົາຍັງກ້າເດ້ຫັ້ນ ເຫັນບໍ່? ລາວບໍ່ໄດ້ຢ້ານເດ້ ໃສ່ໝວກ ໃສ່ໝວກຈັອກມາ ນີ້ແຫຼະມົ້ງນີ້ນະ ເຫັນບໍ່? ເຫັນບໍ່? ເບິ່ງແມ້ຫັ້ນນະ ບັດລາວເຈົ້ານີ້ນະ 100% ບໍ່ກ້າເວົ້າ ອາຍ ບໍ່ກ້າເວົ້າຄວາມຈິງ ຊິທວງເອົາປະເທດລາວ ຊິທວງເອົາສິດທິມະນຸດ ຊິວ່າພວກຜະເດັດການນີ້ເປັນຜະເດັດການບໍ່ດີກໍບໍ່ກ້າເວົ້າ. ອັນນີ້ລາວວ່າລາວບໍ່ດີ ລາວວ່າ ເພາະລາວປະໃຫ້ປະເທດເສຍ ລາວບໍ່ດີ ລາວບໍ່ສູ້. ຂ້າພະເຈົ້າຟັງໄປຟັງມາ ມັນບໍ່ແມ່ນບ້າ ມັນຄົນດີຢູ່ໃດນີ້ນະ. ເອົາ ເຊີນ ນ້ອງແສນນ້ຳຂອງ. ຂໍອອກຄຳເຫັນໄດ້ບໍ່ເນາະ? ເອົາ ເຊີນ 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 ເຊີນ. ສະບາຍດີ ຍາຍສຸນທະລາ ແລ້ວກໍ ເຈົ້າ ສະບາຍດີ ຂໍຖາມສະບາຍດີທ່ານສະຕີມົວເນາະ. ສະບາຍດີ ອັນນີ້ ສະບາຍດີ ຄຳນັບຖືຈັ່ງຊີ້ເດີ ຈຳໄວ້ໂລດ. ໂດຍ ຄົນລາວຫັ້ນເຮັດຈັ່ງຊີ້ ແຕ່ຄົນມົ້ງຫັ້ນຈັ່ງຊີ້. ເຫັນກັນລະນັບ ໂດຍ ອັນນີ້ມັນເປັນວັດທະນະທຳຂອງແຕ່ລະຊົນຊາດຊົນເຜົ່າເນາະ. ອັນນີ້ກະທີ່ຄວາມຄິດຂອງທ່ານ ແລ້ວກະເວົ້າອອກມາ ແລ້ວກະຄິດ ກະເປັນຄວາມຄິດ ແນວຄິດສ່ວນໂຕຂອງທ່ານ ຫຼືວ່າສ່ວນຊົນເຜົ່າຂອງທ່ານເນາະ. ຂ້າພະເຈົ້າກະບໍ່ຢາກກ້າວກ່າຍ ແຕ່ວ່າທຸກຄົນເກີດມາໃນໂລກກະມີສິດຄິດໄດ້ກັນທັງນັ້ນ ແຕ່ຄວາມຄິດຄວາມຝັນນັ້ນຈະກາຍເປັນຈິງຫຼືບໍ່ ມັນກະແລ້ວແຕ່ສະຖານະການ ແລ້ວແຕ່ສະພາບການເນາະ. ອັນນີ້ຂ້າພະເຈົ້າຢາກເວົ້າຄຳໜຶ່ງວ່າ ປະເທດລາວເຮົານີ້ມີ 68 ຊົນເຜົ່າຫຼັກໆ. ຖ້າຄົນ 68 ຊົນເຜົ່ານີ້ເກີດມີຄວາມຄິດແບບທ່ານນີ້ນະ ຢາກແບ່ງແຍກດິນແດນອອກເປັນຂອງແຕ່ ເປັນປະເທດຂອງໃຜຂອງມັນ ໃນ 68 ສ່ວນຂອງພື້ນແຜ່ນດິນລາວນີ້ ແຜ່ນດິນລາວເຮົານີ້ຊິຖືກແບ່ງປັນ ມັນຊິໄດ້ຜູ້ໜຶ່ງເທົ່າໃດ? ໂຕນີ້ຕາມຄວາມຄິດຂອງຂ້າພະເຈົ້າເນາະ. ແລະໃນປັດຈຸບັນນີ້ ພື້ນແຜ່ນດິນລາວເຮົາ ບໍ່ວ່າພີ່ນ້ອງມົ້ງ ຫຼືວ່າພີ່ນ້ອງຂະມຸ ຫຼືວ່າພີ່ນ້ອງຊົນຊາດຕ່າງໆ ຊົນເຜົ່າຕ່າງໆ ທີ່ອົບພະຍົບຫຼົບໜີ ກໍລ້ວນແລ້ວແຕ່ສູນເສຍປະເທດກັນທັງນັ້ນ ແລ້ວກໍຍັງເຕົ້າໂຮມກັນບໍ່ໄດ້. ດຽວນີ້ປະເທດລາວເຮົານີ້ຕົກເປັນຫົວເມືອງຂຶ້ນຂອງແກ້ວຂອງຫວຽດນາມເນາະ ທຸກໆຄົນກໍຮູ້. ລະເປັນຫຍັງພີ່ນ້ອງເຮົາທຸກຊົນຊາດຊົນເຜົ່າທີ່ອົບພະຍົບຫຼົບໜີ ບໍ່ທ້ອນໂຮມຈິດໃຈກັນ ລະຕໍ່ສູ້ເອົາພື້ນແຜ່ນດິນພື້ນນີ້ຄືນມາ ລະຄ່ອຍເວົ້າກັນວ່າມັນຊິເປັນແບບໃດ? ຂ້າພະເຈົ້າວ່າຄວາມຝັນຂອງເຮົານີ້ມັນເປັນ ຍັງເລືອນລາງຢູ່ ເພາະວ່າແຜ່ນດິນພື້ນນີ້ມັນຢູ່ໃນກຳມືຂອງເຂົາ ກຳມືຂອງຜະເດັດການ. ລະທີ່ທ່ານເວົ້າມາວ່າຢາກສະເໜີສະຫະປະຊາຊາດ ຫຼືອັນນັ້ນ ນີ້ກໍຖືເປັນຄວາມຄິດທີ່ດີ ແຕ່ວ່າຜົນມັນຈະອອກມາແບບໃດ ຂ້າພະເຈົ້າກໍອ່ານບໍ່ອອກຄືກັນ. ກໍມີຄຳຖາມສ່ຳນັ້ນລະ ຂ້າພະເຈົ້າຂໍສະແດງຄວາມນັບຖືແນວຄິດຂອງທ່ານເນາະ ຈະຜິດຫຼືຖືກກໍຕາມ ເພາະວ່າຄົນເຮົາມີສິດຄິດ ແລ້ວກໍມີສິດເວົ້າ. ຢາກໃຫ້ຄົນລາວສ່ວນຫຼາຍມີແນວຄິດຄືທ່ານນີ້ ທັງໆທີ່ມີແຜ່ນດິນຂອງຕົວເອງຢູ່ແລ້ວ ແຕ່ປ່ອຍປະລະເລີຍໃຫ້ເປັນຂອງຊາດອື່ນ ແລະໃຫ້ເປັນຂອງຕົກຢູ່ໄປໃນກຳມືຂອງອຳນາດຜະເດັດການດັ່ງທີ່ໃນປັດຈຸບັນ. ຂ້າພະເຈົ້າຢາກເຫັນຄົນລາວທີ່ມີຈິດໃຈຮຶກເຫີມ ແລະມີຈິດໃຈຢາກຮຽກຮ້ອງສິດທິຂອງຕົວເອງຢ່າງດັ່ງທີ່ທ່ານນີ້ ຄືຊິດີເນາະ ຂ້ານ້ອຍ ຂ້າພະເຈົ້າຄິດຄືແນວນັ້ນ ແລະຢາກຂໍຮ້ອງໃຫ້ຄົນລາວທຸກຄົນທີ່ສູນເສຍອະທິປະໄຕ ສູນເສຍປະຊາທິປະໄຕ ໃຫ້ເອົາທ່ານນີ້ເປັນແບບຢ່າງ ເປັນຕົວຢ່າງ. ຂ້າພະເຈົ້າຢາກເຫັນແນວນັ້ນ. ອັນນີ້ຄວາມຄິດຄວາມເຫັນຂອງຂ້າພະເຈົ້ານີ້ຜິດຫຼືຖືກ ກະໃຫ້ທຸກຄົນພິຈາລະນາເອົາເນາະ. ແລ້ວກະຂໍຂອບໃຈນຳທ່ານທີ່ອອກມາໃຫ້ ມາເປີດເຜີຍຄວາມຈິງທີ່ວ່າ ທີ່ຄວາມໃນໆມັນຂ້ອງຄາຈິດໃຈຄົນລາວທັງປະເທດ ຫຼາຍຄົນກໍບໍ່ເຂົ້າໃຈວ່າແຕ່ລະຊົນຊາດຊົນເຜົ່າພາຍໃນປະເທດນັ້ນຄິດກັນແບບໃດເນາະ. ອັນນີ້ກໍຖືວ່າເປັນການເປີດເຜີຍ ຫຼືເປັນການໃຫ້ຄວາມຄິດຄວາມເຫັນເຊິ່ງກັນແລະກັນເນາະ. ຂ້າພະເຈົ້າຂໍຂອບໃຈສ່ຳນັ້ນນຳທ່ານສະຕີມົວເນາະ ແລ້ວກໍທ່ານຍາສຸນທະລາ ຂໍຂອບໃຈ. ພີ່ນ້ອງຄົນລາວຟັງແລ້ວຢ່າຊັອກ. ມື້ນີ້ແມ່ນລາຍການຮອດລາຍ ພີ່ນ້ອງໂທເຂົ້າມາ ຍັງໂທເຂົ້າມາໄດ້ຢູ່ ຍັງມີເວລາອີກ ຂ້າພະເຈົ້າຍັງໃຫ້ອີກ 20 ນາທີ ທີ່ຈະເວົ້າຕໍ່ໄປ ເພາະວ່າເລື່ອງສິດຂອງສະຕີມົວສະເໜີນັ້ນ ມີສິດ ພີ່ນ້ອງ ຄັນເວົ້າເລື່ອງສິດ ແຕ່ວ່າຊິເປັນໄປໄດ້ ຊິ success ບໍ່ ບໍ່ຮູ້ ເພາະວ່າເຮົາບໍ່ແມ່ນຄົນຕັດສິນ. ດັ່ງນັ້ນ ຂ້າພະເຈົ້າວ່າຄົນລາວເຮົານີ້ ຖ້າຢ້ານເສຍປະເທດ ບັດແກວເອົາປະເທດລາວເດ້ຊັ້ນ ຄືມາເສີຍຢູ່ ສະບັດນັ້ນໄປຍ້ອງເຂົາອີກ ສະບັດນັ້ນວ່າເຂົາດີແລ້ວ ເຂົາຈະເລີນແລ້ວ. ຮັລໂຫຼ ສະບາຍດີ ສະຕີມົວກັບສຸນທະລາເດີ ມື້ນີ້ເດີ. ມີເວລາບໍ່? ເຊີນ ເຊີນ. ເຈົ້າແມ່ນເອົາເນາະ ຊິເອີ້ນເປັນເອົາກ່ອນດີກວ່າ. ວ່າແນວໃດກໍໄດ້. ອັນນີ້ແມ່ນໂທມາແຕ່ເມືອງຝຣັ່ງເດີ. ເຈົ້າ ຍິນດີ. ກໍມາເຫັນເອົາຄຸຍກັນກັບເມຍຕູ້ເລົ່າຜູ້ຢູ່ອາເມລິກາ ຫາກບໍ່ຮູ້ວ່າແມ່ນວັນທີເທົ່າໃດເນາະ. ກ່ອນໆນັ້ນອີກສອງມື້. ແຕ່ບໍ່ເປັນຫຍັງດອກ. ຊິໂທມາບອກໜ້ອຍໜຶ່ງຊື່ໆ ວ່າເຍຕູ້ເຫຼົ້ານີ້ ລາວເວົ້າມັນເກີນກາຍໂພດເດີ. ເຈົ້າ. ຂ້ານ້ອຍນີ້ກໍເກີດມາແຕ່ເມືອງລາວ ເລື່ອງບັນຫາເມືອງລາວ ສິ່ງທີ່ພວກເຮົາເວົ້າຢູ່ກັບເຍຕູ້ເຫຼົ້າວ່າ ລາວເວົ້າມາເປັນພາສາລາວແລ້ວ ພວກເຮົາເຂົາຈຶ່ງຮູ້ວ່າພວກຄົນມົ້ງເຮົານີ້ ເຮົາເວົ້າຫຍັງ ເວົ້າຫຍັງ ຄວາມຈິງບໍ່ມີເດີ. ອັນນີ້ກໍລູກກໍອາຍຸປະມານ 60 ປີແລ້ວ ກະໃຫຍ່ມາແຕ່ເມືອງລາວ ເລື່ອງລາວ ສົງຄາມບ້ານເຮົາ ມັນບໍ່ໄດ້ໄປດັ່ງເຍຕູ້ເຫຼົ້າເວົ້າ. ເຍຕູ້ເຫຼົ້າລາວມີຄວາມຄຽດແຄ້ນແນວອື່ນ ລະຫວ່າງຄອບຄົວ ລາວກຽດຊັງ ບໍ່ມີໃຜມັກ ບໍ່ມີໃຜຮັກ ບໍ່ມີໃຜແພງ. ລາວຕັ້ງເວົ້າໃຫ້ຊື່ໆ ລາວເວົ້າຕາມຄວາມຄຽດແຄ້ນຊື່ໆ ໃຫ້ພວກເຮົາເວົ້າໄປທົ່ວທີບທົ່ວແດນໂລດວ່າບໍ່ມີຄວາມຈິງ. ພວກເຮົາຄົນມົ້ງ ພວກເຮົາເຄີຍຮູ້ຢູ່ວ່າ ສູ້ກັບລາວແດງສ່ຳໃດ ຄົນມົ້ງຕາຍໄປແລ້ວຈັກຮ້ອຍຈັກພັນຄົນ. ບໍ່ໄດ້ກຽດຊັງຄົນລາວ ແຕ່ກຽດຊັງລາວແດງ ມີແຕ່ຄົນລາວໃນຄອບຄົວ ກ່ອນໜີເມືອງລາວ ບໍ່ໄດ້ກຽດຊັງເດີ. ເຈົ້າ. ບໍ່ມີດັ່ງເຍຕູ້ເຫຼົ້າເວົ້ານີ້ ລາວຄຽດ ລາວຕັ້ງເວົ້າເອງ. ອັນນີ້ບໍ່ມີຄວາມຈິງ ສາບານກໍໄດ້. ຂໍໃຫ້ເປັນໄປໄດ້ກໍແຮ່ງດີ ຖ້າຫາກມີດັ່ງເຍຕູ້ເຫຼົ້າເວົ້າ. ຄົນເຍຕູ້ເຫຼົ້າ ໃນສະໄໝ 20 ປີກ່ອນ ມີຄົນຢູ່ອາເມລິກາ ເຂົາເຄີຍໂທມາຖາມຂ້ານ້ອຍນີ້ວ່າ ຢູ່ເມືອງຝຣັ່ງມີເຈົ້າທີ່ມີຫົວຄິດໃຈດີ ເຮັດອັນໃດກໍແມ່ນອັນນັ້ນ ແລ້ວເຍຕູ້ເຫຼົ້າຢາກຂໍຄວາມຊ່ວຍເຫຼືອ ແລ້ວກໍຢາກຂໍເຂົ້າຮ່ວມມື. ເຂົາເອົາເບີເທເລໂຟນໃຫ້ ຂ້ານ້ອຍໄດ້ໂທໄປຫາເຍຕູ້ເຫຼົ້າເທື່ອໜຶ່ງ ແຕ່ຫາກໄປກໍຍັງບໍ່ໄດ້ຖາມຫາສະບາຍດີ ເຈົ້າແມ່ນໃຜ ຂ້ອຍແມ່ນໃຜ ຢາກໄດ້ອັນໃດ ປຶບປັບ ຄຳທຳອິດເລີຍ ເວົ້າການເມືອງກ່ອນແຫຼະ. ແຕ່ອັນນີ້ຂ້ານ້ອຍກໍເວົ້າຊ້າຍຂວາ ຊ້າຍຂວາ ແລ້ວກໍຈົບລົງໄປຊື່ໆ ກໍເລີຍບໍ່ໂທໄປຫາເພິ່ນຈັກເທື່ອ. ແລ້ວກໍຟັງນິທານລາວມາຫຼາຍເລື່ອງ ມີແຕ່ຄວາມຄຽດແຄ້ນ ເວົ້າໃຫ້ໝູ່ຊື່ໆ. ເຈົ້າ. ອັນນີ້ຂໍໃຫ້ພວກເຮົາຫັ້ນນະ ຈົ່ງເຫັນໃຈແກ່ຄົນມົ້ງແດ່ ວ່າຢ່າສູ່ໄປເຊື່ອ. ຄັນພວກເຮົາໄປເຊື່ອເຂົາ ຈັ່ງນັ້ນພວກເຮົາຊິຫຼົງທາງໃຫຍ່. ເຈົ້າ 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 ບໍ່ເຊື່ອແນ່ນອນ. ຂໍຮັບຮອງໃຫ້ພວກເຮົາເດີ. ເຈົ້າ. ເຂົາເວົ້າວ່າເຈົ້າຟັງແຕ່ລາວຜູ້ດຽວ ເຈົ້າບໍ່ໄດ້ຟັງທາງນີ້. ເຈົ້າ. ເຈົ້າບໍ່ໄດ້ຮູ້ເລື່ອງ ເຈົ້າເຂົ້າເລື່ອງກັບລາວຊື່ໆ ເຈົ້າຍັງບໍ່ໄດ້ເຂົ້າເລື່ອງກັບທາງນີ້. ເຈົ້າ. ອັນນີ້ມື້ນີ້ໂຊກດີມີຫຼານຜູ້ໜຶ່ງຝາກຄລິບທີ່ວ່າພວກເຈົ້າຄຸຍກັນຕັ້ງແຕ່ມື້ວັນທີເທົ່າໃດບໍ່ໄດ້ເຫັນຢູ່ນີ້ ລືມເບິ່ງຢູ່ນີ້ ແລ້ວຂ້ານ້ອຍຫາກໍເຫັນປັບນີ້ກໍໂທມາຫາອາວໂລດນີ້. ເຈົ້າ. ແລ້ວກໍຂໍໃຫ້ອາວຈົ່ງຄິດດີໆ ເຖິງບໍ່ໄດ້ຫ້າມດອກວ່າອາວຊິເຊື່ອຫຼືບໍ່ເຊື່ອ ໃຫ້ອາວຄິດດີໆວ່າສົງຄາມລາວແດງກັບເມືອງລາວເຮົານີ້ຈັກປີ ແລ້ວກໍຄົນມົ້ງຢູ່ໃສແດ່. ໃຫ້ອາວຄິດດີໆວ່າຄົນມົ້ງໜີປັບ ເມືອງລາວຢູ່ບໍ່? ເມືອງລາວກໍບໍ່ຢູ່ເດີ. ເຈົ້າ. ຄັນຊິເວົ້າມາ ກໍຄົນມົ້ງນີ້ແຫຼະຕໍ່ສູ້ຢູ່ຊາຍແດນຕະຫຼອດເວລາ ຈົນຮອດມື້ພວກເຮົາໜີ. ພວກເຮົາກໍບໍ່ໄດ້ຄຽດແຄ້ນໃຫ້ໃຜ ກໍແມ່ນດິນແດນເຮົາຄືກັນ ເກີດເຮົາຢູ່ໃນ ເຮົາກໍແມ່ນຄົນລາວ. ຜູ້ທີ່ບໍ່ເຂົ້າໃຈ ເຂົາຈຶ່ງເວົ້າວ່າຄົນມົ້ງໄປຫາມາແຕ່ໃສ? ໄປເກີດຢູ່ອາເມລິກາ ການາດາ ບໍ່ແມ່ນຄົນມົ້ງດອກ ບໍ່ແມ່ນຄົນລາວດອກ. ແຕ່ຜູ້ທີ່ໜີມາແຕ່ເມືອງລາວ ຜູ້ທີ່ບໍ່ຮູ້ເຂົາຈຶ່ງວ່າເຂົາແມ່ນຄົນມົ້ງ ແຕ່ຜູ້ທີ່ເຂົາຮູ້ຄືຂ້ານ້ອຍນີ້ ເຂົາໄດ້ແມ່ນຄົນລາວ ເຊື້ອຊາດລາວ ສັນຊາດມົ້ງຊື່ໆ ບໍ່ລະ? ແລະຜູ້ທີ່ເຂົາຮັກປະເທດ ບໍ່ໄດ້ຄືເຍຕູ້ເຫຼົ້າດອກ. ລາວເຮັດຫຍັງແດ່? ລາວມີຫຍັງແດ່? ມາຢູ່ອາເມລິກາ ລາວບໍ່ໄດ້ເຮັດມີຫຍັງໃຫ້ໃຜ. ຄຽດແຄ້ນແລ້ວເວົ້າໄປຊື່ໆ. ອັນນີ້ຂໍໃຫ້ພວກເຮົາຈົ່ງເຂົ້າໃຈເດີ. ເຈົ້າ. ກໍບໍ່ໄດ້ຫ້າມໃຫ້ພວກເຮົາເອົາໃຈຂ້ານ້ອຍດອກ ແຕ່ແລ້ວແຕ່ພວກເຮົາເປັນຄົນແກ່ ຄົນເຖົ້າ ຄົນຮູ້ຈັກຕ່ຳ ຮູ້ຈັກສູງ ພວກເຮົາຕັດສິນໃຈເອົາເອງວ່າ ອາດຊິແມ່ນຂ້ານ້ອຍນີ້ຜູ້ດຽວ ຜູ້ທີ່ເປັນຄົນມົ້ງແລະໂທມາຫາພວກເຮົາເປັນຄັ້ງແລກ ບາງທີເນາະ ຫຼືວ່າ ເຈົ້າ ມັນມີຄົນໄປກ່ອນແລ້ວກໍບໍ່ຈັກ. ອັນນີ້ຂ້ານ້ອຍຢູ່ເມືອງຝຣັ່ງ ຢູ່ແຖວເໜືອຕາເວັນຕົກເດີ. ຄັນພວກເຮົາເຄີຍມາເມືອງຝຣັ່ງ ພວກເຮົາອາດຊິຮູ້ດອກ ຢູ່ເມືອງນັງເຕີ. ເຈົ້າ ເຈົ້າ ຂອບໃຈຫຼາຍ ໆ. ວ່າລະ ແລ້ວອັນນີ້ຂໍຊາບໃຫ້ພວກເຮົາຮູ້ດີໆວ່າ ຢ່າສູ່ໄປເຊື່ອຟັງໝໍເຍຍຕູ້ເຫຼົ້ານີ້ ໝົດເມືອງອາເມລິກາ. ຂ້ານ້ອຍບອກໃຫ້ເຮົາຮູ້ໂລດລ່ວງໜ້າ ຢ່າງທີ່ຂ້ານ້ອຍບໍ່ເຄີຍໄປຢູ່ອາເມລິກາຫຼາຍ ແລ້ວກໍບໍ່ໄດ້ຮູ້ຈັກເຂົາດີ ແຕ່ຂ້ານ້ອຍເຊື່ອແລ້ວວ່າ 80 ເປີເຊັນທີ່ເຂົາບໍ່ມັກເຍຍຕູ້ເຫຼົ້າ 20 ເປີເຊັນແມ່ນຄົນໂງ່ເຊື່ອຟັງເຂົາຊື່ໆ ບໍ່ຮູ້ໜ້າຮູ້ຫຼັງ ບໍ່ເຫັນໜ້າເຫັນຫຼັງ ເຫັນເຂົາເວົ້າມາແລ້ວເຮົາເວົ້າໄປ. ອັນນີ້ບໍ່ແມ່ນເຍຍ ອັນເວົ້າຢູ່ນີ້ບໍ່ແມ່ນເຍຍຕູ້ເຫຼົ້າໃດ ແມ່ນສະຕິມົວ ເນາະ. ຜູ້ຢູ່ນີ້ແມ່ນເຍຍຕູ້ເຫຼົ້າ. ບໍ່ ຜູ້ນີ້ແມ່ນສະຕິມົວ ເນາະ. ສະຕິມົວມັນຄົນອື່ນຕ່າງຫາກ ບໍ່ໄດ້ກ່ຽວ ສະຕິມົວ. ເຍຍຕູ້ເຫຼົ້າໂຕກ່ອນ ໂຕຄລິບໂຕກ່ອນພຸ້ນ. ຄັນຊັ້ນຂ້ານ້ອຍບໍ່ຮູ້ ເພາະວ່າຂ້ານ້ອຍຫາກເຫັນຢູ່ນີ້. ເຈົ້າ ເຈົ້າ ເຈົ້າ. ສະຕິມົວຫັ້ນແມ່ນເຂົາສັ່ງເຂົາພັດ